ຂໍພຽງແຕ່ວ່າລົງມືເຮັດເດ້. ມື້ໜຶ່ງໄດ້ຈັກກ້ອນບ່າວ? 200 ປາຍ. ໂອ້ ຢາກແຮງໆແດ່ແລ້ວນີ້. ໂອ້ ກຳລັງພາກັນເຮັດອີສັງນີ້? ຫາເຫົາ ອາອີ ລຽກປອກ ກໍຄືແຕ່ກ່ອນໜ້າຈະເປັນພູໃນເຂດນີ້ເນາະ. ແລ້ວໝູ່ບ້ານນີ້ເປັນໝູ່ບ້ານໃຫຍ່ເນາະ. ບ້ານໃຫຍ່ 146 ຄອບຄົວ. ໂອ້ ພົນລະເມືອງ 800 ປາຍ. ນັ້ນໝາກສາລີເຮົາປູກກັນ ຂາຍໃຫ້ຫວຽດມາຊື້. Hello Hello. My name is What is your name? ນີ້ຜົມນີ້ເປັນມາແຕ່ເກີດເລີຍບໍ່? ມາແຕ່ເກີດ. ທັກທາຍສະບາຍດີ ບັນຍາກາດຍາມຄ່ອຍຄ່ຳລົງແລງຕອນ 4 ໂມງແລງ ທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງມາທີ່ບ້ານລາຮາງ ຂຶ້ນກັບເມືອງສະໝວຍ ແຂວງສາລະວັນ ທ່ານຜູ້ຊົມ. ຫຼັງຈາກທີ່ຄລິບກ່ອນເຮົາເດີນທາງມາແຕ່ພຸ້ນແຫຼະ ບ້ານອາຮອກອາວາຍພຸ້ນແຫຼະ ທ່ານຜູ້ຊົມ. ເດີນທາງມາແຕ່ບ້ານລາໄລ ອາກົງ ພີ່ນ້ອງເນາະ ແລ້ວກໍເດີນທາງມາຮອດບ້ານລາຮາງນີ້ເນາະ. ຕອນນີ້ເຮົາ ທີມງານເຮົາເດີນທາງຮອດທາງເຂົ້າໝູ່ບ້ານ ເດີນທາງມາແຕ່ຊາຍແດນລາໄລແດ່ ພີ່ນ້ອງ ແວະກິນເຂົ້າປຽກກິນເຝີຢູ່ທາງພຸ້ນ ແລ້ວກໍເດີນທາງອອກມາເພື່ອຈະມາເກັບເອົາຮູບພາບບັນຍາກາດເນາະ. ອັນນີ້ກໍຄືເສັ້ນທາງທີ່ຈະເດີນທາງເຂົ້າໄປຫາເມືອງສະໝວຍ ປະມານແຕ່ນີ້ໄປປະມານ 6 ຫຼັກ ພີ່ນ້ອງເນາະ ກໍຈະຮອດເມືອງສະໝວຍ. ນີ້ ອັນນີ້ຄືວິຖີຊີວິດຂອງເຂົາເຈົ້າ ພາກັນຕາກເປືອກໄມ້ ແຕ່ບໍ່ຮູ້ວ່າເປືອກໄມ້ອີ່ຫຍັງ ພີ່ນ້ອງເນາະ ທີ່ເຂົາເຈົ້າຄ້າຂາຍສົ່ງອອກຫວຽດນາມເລີຍໄດ໋ນີ້ນະເນາະ. ທາງຝັ່ງນີ້ຈະເປັນໂຮງຮຽນເນາະ ໂຕນີ້ເປັນໂຮງຮຽນບ້ານລາຮາງ ພີ່ນ້ອງເນາະ ເປັນໂຮງຮຽນຫຼັງບັກໃຫຍ່ໆເລີຍ ຄືຊິແມ່ນໂຮງຮຽນປະຖົມເນາະ ປະຖົມບໍ່ ມັດທະຍົມ ມີຢູ່ສີ່ຫຼັງ ໜຶ່ງ ສອງ ສາມ ສີ່ ເນາະ. ໂຕນັ້ນເປັນໂຮງຮຽນຫຼັງໃໝ່ທີ່ຫາກໍສ້າງເສັດແລ້ວ ໜ້າຈະເປັນອະນຸບານເນາະ. ທາງສອງຟາກທາງຄົບຊຸດເລີຍ. ທາງຝັ່ງນີ້ກໍຄືກັນ ມີຮ້ານຂາຍເຄື່ອງຄືກັນ ຢູ່ທາງເຂົ້າໝູ່ບ້ານເນາະ. ສະບາຍດີ. ສະບາຍດີ. ນີ້ຄືບ່າວຄຸຍເນາະ ບ່າວຄຸຍຄົນມັກເລາະແມ່ນບໍ່? ຄົນມັກເລາະ ແມ່ນ. ບ່າວຄຸຍຄົນມັກເລາະ ເພິ່ນເຮັດກ່ຽວກັບວິຖີຊີວິດອີ່ຫຍັງ? ວິຖີຊີວິດຊາວບ້ານ. ຊາວບ້ານເນາະ. ເຂົ້າປ່າແດ່. ເຂົ້າປ່ານຳ. ໂອ້ ມີສອງລະບົບພີ່ນ້ອງເນາະ. ຈັ່ງໃດກະນີ້ແຫຼະ ດຽວຂຶ້ນຊ່ອງໃຫ້ເບິ່ງ ແລ້ວໄປຕິດຕາມນ້ອງຊາຍເພິ່ນໄດ້. ເພິ່ນກະເປັນຄົນພື້ນທີ່ເຂດເມືອງສະໝວຍນີ້ເລີຍເນາະ. ແມ່ນ. ຄົນພື້ນທີ່ນີ້ແຫຼະ ເປັນຄົນຊົນເຜົ່າເລີຍທ່ານຜູ້ຊົມເອີຍ. ແຕ່ມື້ນີ້ເຮົາເດີນທາງມານຳກັນສາມຄົນ. ນີ້ ອັນນີ້ຄືຮ້ານຄ້າ ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງເຂົ້າໄປໝູ່ບ້ານ ເພື່ອຈະໄປສຶກສາຮຽນຮູ້ວິຖີຊີວິດຂອງຊາວບ້ານຢູ່ໃນເຂດນີ້. ເຊິ່ງໝູ່ບ້ານນີ້ເປັນຊຸມຊົນທີ່ໃຫຍ່ ແລ້ວກໍຕິດກັບສາຍນ້ຳ ຫຼືວ່າຫ້ວຍອີເມີຍ ໜ້າຈະເປັນຫ້ວຍອີເມີຍ ອີເມີຍ 1 ອີເມີຍ 2 ປະມານນີ້ທ່ານຜູ້ຊົມເນາະ. ແຕ່ບ້ານເຮືອນຂອງເຂົາເຈົ້າກໍຖືວ່າໃຫຍ່ເຕີບ ເພາະວ່າຕິດກັບຫວຽດນາມ. ດຽວພາທ່ານຜູ້ຊົມເຂົ້າໄປເບິ່ງຊຸມຊົນໝູ່ບ້ານລາຮາງນຳກັນທ່ານຜູ້ຊົມ. ບ່າວຕຸກກໍບໍ່ເຄີຍເດີນທາງເຂົ້າມາຈັກເທື່ອ ເຊິ່ງເປັນການເດີນທາງມາໝູ່ບ້ານນີ້ຄັ້ງແລກ ແລ້ວກໍເປັນການເດີນທາງມາເມືອງສະໝວຍນີ້ຄັ້ງທີສອງ. ເປັນໝູ່ບ້ານຊຸມຊົນໃຫຍ່. ດຽວພາທ່ານຜູ້ຊົມໄປທ່ຽວໄປຊົມບັນຍາກາດ. ບັນຍາກາດຄ່ອຍຄ່ຳລົງແລງຕອນ 4 ໂມງແລງທ່ານຜູ້ຊົມເນາະ. ຕອນນີ້ບ່າວຕຸກເດີນທາງເຂົ້າມາຮອດບ້ານລາຮາງແລ້ວພີ່ນ້ອງເອີຍ. ເປັນໝູ່ບ້ານທີ່ຕັ້ງຢູ່ຕິດກັບຫ້ວຍອີເມີຍຢູ່ທາງດ້ານລຸ່ມນີ້ເນາະ. ເສັ້ນທາງກໍຈະເປັນເສັ້ນທາງທີ່ເປັນຂີ້ຫີນເນາະ ອີລຸກຄຸກຄັກໃນການເດີນທາງເຂົ້າໝູ່ບ້ານ ເພາະວ່າເຂົາເຈົ້າຈະເອົາດິນ ໜ້າຈະເອົາດິນນີ້ມາຖົມ ເພາະວ່າໜ້າຝົນນີ້ບາງທີດິນຢູ່ໃນເຂດນີ້ໜ້າຈະເດີນທາງເຂົ້າຍາກ ກໍເລີຍເອົາດິນນີ້ມາຖົມເນາະ. ໝູ່ບ້ານເພິ່ນກໍຈະຕັ້ງຢູ່ທັງສອງຟາກທາງ ແລ້ວກໍຈະມີຮົ້ວ ເຂົາເຈົ້າເຮັດຮົ້ວເຮັດສວນເນາະ ເປັນບ້ານໄມ້ພີ່ນ້ອງເອີຍ. ບ້ານຈະຍາວໆເຂົ້າໄປທາງດ້ານໃນ ແລ້ວກໍມີຮົ້ວຢູ່ທັງສອງຟາກທາງເນາະ. ມີໄຟຟ້າ ເພາະວ່າຕິດກັນກັບທາງລາດຢາງເລີຍ ໃກ້ໆນີ້ແຫຼະ. ນີ້ ດຽວຈະພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດເນາະ. ເປັນໝູ່ບ້ານຊຸມຊົນທີ່ວ່າໃຫຍ່ ແລະ ບ່າວຕຸກກໍບໍ່ເຄີຍເດີນທາງເຂົ້າມາໝູ່ບ້ານແຫ່ງນີ້ຈັກເທື່ອເລີຍ. ອັນນີ້ເປັນຄັ້ງແລກ ຫຼືວ່າຄັ້ງທຳອິດທີ່ບ່າວຕຸກເດີນທາງເຂົ້າມາເນາະ. ນີ້ ບ່ອນນີ້ໜ້າຈະເປັນບ່ອນ ໂອ້ ເຂົາເຈົ້າກຳລັງຊິປຸກເຮືອນພີ່ນ້ອງເນາະ ໜ້າຈະປຸກເຮືອນໃໝ່ບ່ອນນີ້ເນາະ. ນີ້ເປັນຊຸມຊົນໃຫຍ່ໆເລີຍເດ້ ຈະຍາວເຂົ້າໄປທາງນີ້ ແລ້ວກໍມີຊຸມຊົນເຂົ້າໄປທາງໃນໝູ່ບ້ານອີກເນາະ. ຈະໄປທາງພຸ້ນອີກ ເລາະໄປທາງພຸ້ນເລີຍພີ່ນ້ອງ. ຂອບໃຈຫຼາຍໆ ເອົາບໍ່ໄດ້. ບ້ານລາຮາງເປັນບ້ານເກົ່າແກ່ບູຮານ. ນີ້ມີຮ້ານຄ້າເນາະ ເປັນຮ້ານຄ້າຊຸມຊົນພີ່ນ້ອງເນາະ. ນີ້ ເຂົາເຈົ້າຈະຂາຍເຄື່ອງຂອງຫຍັງຕ່າງໆ. ທາງນັ້ນມີການຊຸມແຊວ ບ່າວຕຸກເລີຍບໍ່ໄດ້ພາທ່ານຜູ້ຊົມເຂົ້າໄປທາງດ້ານນັ້ນ. ມາເກັບເອົາຮູບພາບບັນຍາກາດທາງດ້ານນີ້ພີ່ນ້ອງ. ບັນຍາກາດຍາມແລງເນາະ ໝູ່ບ້ານນີ້ກໍຕັ້ງຢູ່ເທິງ. ທິງພູຄືກັນ. ຕອນນີ້ກຳລັງຍ່າງ ສ່ຳວ່າຍ່າງຂຶ້ນພູເດ້ພີ່ນ້ອງເອີຍ. ເປັນໝູ່ບ້ານທີ່ກຳລັງຍ່າງຂຶ້ນພູ. ໂອ້ ທາງນັ້ນກຳລັງກິນຫຍັງນໍນັ້ນນໍ? ໂອ້ ພີ່ນ້ອງ ກຳລັງພາກັນ ໂອ້ ປ້ອນເຂົ້າລູກເຂົ້າຫຼານຢູ່ເນາະ. ຄິດວ່າກິນສົ້ມ. ໂອ້ ກຳລັງປ້ອນເຂົ້າລູກບໍ່? ກຳລັງພາກັນປ້ອນເຂົ້າລູກເນາະ. ໂອ້ຍ ໝາຫຼາຍ ບໍ່ກ້າເຂົ້າ. ຂອບໃຈຫຼາຍໆ. ເຈົ້າ ນີ້ ໝາຫຼາຍພີ່ນ້ອງເນາະ. ອັນນີ້ຄືທະຫານພານຂອງໝູ່ບ້ານເນາະ. ບ້ານເພິ່ນກໍໜ້າຈະຍາວໆ ຍ່າງຂຶ້ນພູໄປທາງພີ້ໄດ໋ ນີ້. ໝູ່ບ້ານໃນຊົນນະບົດ. ໂອ້ ທາງນີ້ກຳລັງເຮັດກິດຈະກຳ ເຮັດຫຍັງນໍນັ້ນນໍ? ໂອ້ ເກືອເປັດ. ໂອ້ ໂອ້ ອັນນີ້ກໍ ໂອ້ ອັນນີ້ກໍເກືອເປັດ ອາຫານເກືອເປັດເນາະ. ເອົາມັນຕົ້ນເລີຍ. ໂອ້ ນີ້ມັນຕົ້ນກໍຄືຊິແມ່ນປູກເອົາເນາະ. ໂອ້ ພີ່ນ້ອງ ພຸ້ນ ໂຕ ຄືວ່າຝີໄມ້ລາຍມືນີ້ບໍ່ທຳມະດາເດ້ພີ່ນ້ອງ ຊຳນິຊຳນານໂດຍສະເພາະເລີຍ. ເພິ່ນເອົາມານັ່ງແລ້ວກໍຕັດເນາະ ລັກສະນະຝານຄືໂຮງງານເລີຍເພິ່ນເຮັດເນາະ ແລ້ວກໍຈັກໆໆໆລົງໄປ. ໂອ້ ຄັກອັນນີ້. ນີ້ ອັນນີ້ຄືມັນຕົ້ນ. ໂອ້ ມັນຕົ້ນທີ່ເອົາມາແຕ່ສວນແມ່ນບໍ່? ໂອ້ ໄປເອົາມາແຕ່ສວນ ຄືຊິແມ່ນໄປສວນມາເນາະນີ້ເນາະ. ໂອ້ ໃສ່ເບິ່ງແດ່ເດີ. ໂອ້ ນີ້ມີໝາກນັດພ້ອມ. ເອົາ ໂດຍໆ ຂອບໃຈຫຼາຍໆ. ອັນນີ້ໝາກນັດ ພາສາເຈົ້ານີ້ເອີ້ນອີ່ຫຍັງ ໝາກນັດນີ້? ເຈ້ຍ. ເຈ້ຍ. ມັນຕົ້ນເດ້? ຮະລອງ. ຮະລອງ. ໂອ້ ຮະລອງລະມັນຕົ້ນ. ໂອ້ ອັນໝາກນັດລະແມ່ນເຈ້ຍ. ອັນນີ້ລະ ລະແປ້ບໍ່ ແມ່ນຫຍັງ? ອາຈອຍ. ອາຈອຍ. ໂອ້ ນີ້ກະຕ່າ ນີ້ກະຫຍັງ ນີ້ແມ່ນອາຈອຍ ພີ່ນ້ອງເນາະ. ນີ້ ເພິ່ນກຳລັງຊິເກືອເປັດ ແລ້ວກໍເອົາໝາກມັນຕົ້ນນີ້ມາແຕ່ໄຮ່ແຕ່ສວນ ແລ້ວກໍມາ ບໍ່ແມ່ນວ່າຊິຖິ້ມໃຫ້ມັນກິນເປັນໝາກເລີຍ ຫຼືວ່າຊິຟັນໃຫ້ມັນ ເພິ່ນມີຄວາມລະອຽດອ່ອນກັບເປັດ ຫຼືວ່າກັບສັດລ້ຽງຂອງເພິ່ນເນາະ ຈະເຮັດເປັນຊິ້ນອັນນ້ອຍໆເນາະ ເພື່ອຈະໃຫ້ມັນກິນ. ເກືອແບບນີ້ເລີຍບໍ່? ບໍ່ໄດ້ປະສົມກັນກັບຮຳກັບຫຍັງບໍ່? ເອົາໃສ່ແບບນີ້ໃຫ້ກິນເລີຍ. ໂອ້ ເນາະ ນີ້ພີ່ນ້ອງ ເພິ່ນຈະໃສ່ໃຫ້ກິນຈັ່ງຊີ້ເລີຍ. ອັນນີ້ຄືວິຖີຊີວິດຍາມແລງໆ ຫຼັງຈາກກັບມາແຕ່ໄຮ່ແຕ່ສວນ ແລ້ວກໍຈະເອົາໝາກນັດມາພ້ອມ ແລ້ວກໍເອົາໝາກມັນມາພ້ອມເນາະ ແລ້ວກໍຈະມາຝານ ເຮັດເປັນເນື້ອລະອຽດອ່ອນຄືຈັ່ງຊີ້ ແລ້ວກໍເອົາໄປເກືອເປັດເກືອໄກ່ເນາະ. ແຕ່ລະໜ່ວຍ ແຕ່ລະໜ່ວຍເດ້ ເປັນປອກຄັກແນ່ເດ້ພີ່ນ້ອງເອີຍ. ຂອບໃຈເດີ. ຢູ່ດີມີແຮງ ພີ່ນ້ອງ. ຫຼັງຈາກທີ່ເຂົ້າໄປສຳພາດວິຖີຊີວິດຂອງເຂົາເຈົ້າ ກໍເດີນທາງອອກມາທ່ຽວຊົມບັນຍາກາດຂອງໝູ່ບ້ານຄືເກົ່າເນາະ. ເບິ່ງໝູ່ບ້ານເພິ່ນນີ້ກໍຕັ້ງຢູ່ແຄມທາງພີ່ນ້ອງເນາະ ເປັນມີເຮືອນ ກຳລັງເປັນຕາແພງແລ້ວໄດ໋ນີ້ ແລ້ວກໍມີໂຂດຫີນ ໂຂດຫີນນີ້ໜ້າຈະເກີດຂຶ້ນຕາມທຳມະຊາດພີ່ນ້ອງເນາະ. ເຮືອນເຂົາເຈົ້າກໍຈະຕິດໆກັນເນາະ ນີ້ເປັນຈຸ້ມໆ ຈຸ້ມໆເນາະພີ່ນ້ອງ ທັງສອງຟາກທາງເລີຍ. ເປັນຊຸມຊົນທີ່ວ່າໃຫຍ່ ແລ້ວກະເຂົາເຈົ້າກະເລີ່ມຖອນໄມ້ເຮືອນໄມ້ຊານໃນການພັດທະນາພື້ນຖານໂຄງລ່າງເນາະ ກໍຄືເຮືອນຊານກ່ອນພີ່ນ້ອງເນາະ. ບາງຫຼັງກໍກຳລັງຊິຕາກເຂົ້າເນາະ ກຳລັງຊິຕາກເຂົ້າ. ເຂົ້າຫຍັງນີ້? ເຂົ້ານາ. ໂອ້ ນີ້ພີ່ນ້ອງເນາະ ກຳລັງຊິຕາກເຂົ້າ. ພຸ້ນ ຜູ້ສາວຂີ້ອາຍເນາະ. ພຸ້ນ ໂອ້ ຜູ້ໜຶ່ງນອນຢູ່ນີ້ບໍ່ນີ້? ຕົບເລີຍເນາະ. ຜູ້ສາວຂີ້ອາຍເນາະພີ່ນ້ອງເນາະ. ເອົາ ຢອກພີ້ກ່ອນ. ເພິ່ນກຳລັງຊິຟັດເຂົ້າເນາະ ເພື່ອຈະເອົາໄປ ມອງລົງມາເລີຍແມ່ ມາຟັດເຂົ້ານີ້ແມ່. ຄືຂີ້ອາຍແທ້ນີ້ ພຸ້ນ ເຂົ້າໃນຫ້ອງແຫຼະ. ຈະສູ້ບໍ່? ເອົາ ຫຍັບອອກ ສະຜູ້ບໍ່ນຸ່ງໂສ້ງ ຫຍັບອອກ ບໍ່ນຸ່ງເສື້ອ ຫຍັບອອກ. ເອົາ ດຽວ ເອົາ ຟັດເລີຍ. ມາຢູ່ຂ້າງຫຼັງພີ້ ມາຢູ່ຂ້າງຫຼັງພີ້. ເອົາເລີຍ. ນີ້ເນາະ ເປັນຢູ່ບໍ່? ເປັນຢູ່ບໍ່ນີ້? ເຫ່ຍໝົດເນາະ. ມາແມ່ ມາຟັດແມ່ ລົງມາ ມາຟັດໃຫ້ອ້າຍເບິ່ງແດ່ໄວ. ມາແລ້ວ ມາ. ນີ້ ອັນນີ້ ອັນນີ້ວິທີການຟັດເຂົ້າ ແຕ່ວ່າເພິ່ນເປັນການສາທິດເນາະ ສາທິດການຟັດເຂົ້າ ແຕ່ຜູ້ຊາຍເປັນຜູ້ຟັດນີ້. ມາແມ່ເຈົ້າ ມາຟັດໃຫ້ອ້າຍເບິ່ງແດ່ໄວ້. ນີ້ ຂະໜາດຫຼັກການຟັດນີ້ຖືກ ແຕ່ຟັດໃສ່ຕົວເອງອັນນີ້. ປົກກະຕິຕ້ອງຟັດຢູ່ອັນທາງເໜືອລົມເນາະ. ບໍ່ແມ່ນ ຫຳເອີຍ ເຈົ້າມາຢູ່ທາງພີ້ ລະລົມມັນປິວໄປທາງພຸ້ນ. ແນວນັ້ນ ໂອເຄ ແນວນັ້ນກໍໄດ້. ໂອ້ ເປັນເວີຍຜູ້ນີ້ເວີຍ. ໂອ້ ຄັກເນາະ. ເອົາ ພໍແລ້ວ ເອົາມາ ເຈົ້ານີ້ມາຟັດເບິ່ງ. ມາໂລດ ມາໂລດ. ມາ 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 ມາ. ເອົານີ້ ເອົາ ບາຍ ບໍ່ໄດ້ນຸ່ງໂສ້ງ ຫຍັບອອກບາຍ ບາຍ. ເປາະຈັ່ງໃດວະ? ເປາະຕະດໍ ເປາະຕະດໍ ເປາະຕະດໍ. ເອົາພາສາຕະໂອ້ຍກັບພາສາອັນ ປະໂກະປະຊັນກັນແລ້ວບັດນີ້. ເອົາ ໃສຜູ້ສາວນັ້ນລົງມາຢູ່ບໍ່? ບໍ່ໄດ້ລົງມາເລີຍບໍ່? ບໍ່ລົງມາຊ້ຳພີ່ນ້ອງເອີຍ. ພຸ້ນ ໄອ້ຈຽດບໍ່? ອາຍເນາະ. ອ້າວ ເຮັດອີກບໍ່ອ້າຍ? ນີ້ນະ ໂອ້ ເປັນເນາະເຈົ້າເນາະ. ນີ້ ນີ້ ຜູ້ຊາຍຟັດເຂົ້າ ໃຜຢາກເຫັນມາເບິ່ງເດີນີ້ເດີພີ່ນ້ອງເດີ. ຜູ້ຊາຍເຂົາເຈົ້າກະດຸກະໝັ່ນຄືກັນເດ້ ເດັກໆຊົນນະບົດນີ້ເດ້ ຟັດເຂົ້າກະເປັນເນາະ. ນີ້ ໂອເຄ ໂອເຄ ອ້າວ ໄດ້ແລ້ວ ດຽວເຂົ້າຊິເຫ່ຍ. ອ້າວ ຂອບໃຈຫຼາຍໆເດີທີ່ສາທິດໃຫ້ເບິ່ງ. ມາເລີຍແມ່. ມີຫຍັງຊິຖ້ານ້ອງສາວເພິ່ນນີ້ ລົງມາ ນີ້ ບໍ່ລົງມາ ບໍ່ລົງມາ ຂຶ້ນໄປນຳມາເລີຍໄດ໋ນີ້ໄດ໋. ໃຊ່ ປົບແລ້ວທາງນັ້ນ ຜູ້ໂຕນເຮືອນກໍມີ. ສາວຂີ້ອາຍ. ເອົາ ໄຂອອກມາ ມາ ຊິຂຶ້ນໄປນີ້. ຢູ່ໃສ? ເບິ່ງດູ. ໂອ້ ພີ່ ໂອ້ ແມ່ລາວນີ້ເນາະ ສະບັນຊວນ. ໂອ້ ສະບາຍດີ. ໂອ້ ລູກສາວກຳລັງຟັດເຂົ້າບໍ່? ອາຍເນາະ. ຫຍັງວະ ອາຍວ່າຈັ່ງໃດວະ? ກະຈຽດບໍ່? ຈຽດ ກະຈຽດ. ຫາຈຽດ ຫາຈຽດ. ຫາຈຽດຕະນູ. ລູກສາວອາຍ. ກຳລັງເຮັດຫຍັງກິນນີ້ແມ່ນີ້? ກຳລັງຕົ້ມຫຍັງ? ຕົ້ມເຂົ້າ. ໂອ້ ຕົ້ມເຂົ້າ. ແຖວນີ້ກິນເຂົ້າຈ້າວເນາະ. ໂອ້ ກຳລັງຕົ້ມເຂົ້າ ຫຼືວ່າຫຸງເຂົ້າຈ້າວ ພີ່ນ້ອງເອີຍ. ນີ້ ອັນນີ້ກໍເປັນເຂົ້າຈ້າວບໍ່? ເຂົ້າໜຽວ ເຂົ້າໜຽວຕົວນີ້ເນາະ. ໂອ້ ຟັດແລ້ວເອົາໄປສີບໍ່? ກ່ຽວເຂົ້າ ໂອ້ ນາ. ໂອ້ ກ່ຽວເຂົ້ານາ. ປົກກະຕິ ມີລູກສາວຈັກຄົນເຮືອນນີ້? ມີລູກສາວຈັກຄົນ? ສາມ. ສາມຄົນເນາະ. ໂອ້ ເປັນຜູ້ສາວໝົດເລີຍ. ລົງມາພີ້ ຊື່ຫຍັງອັນນີ້ຜູ້ນີ້? ຊື່ຫຍັງ? ໂອ້ ຢ່າປາກ ຢ່າປາກ ເພິ່ນວ່າ. ມາແມ່ ເອົາ ມາ ມາ ມາຟັດເຂົ້າມາ ມາຟັດເຂົ້າໃຫ້ອ້າຍເບິ່ງດູ. ອ້າຍອີແຫຼະນີ້ ອ້າຍອີ. ອ້າຍອີ. ແມ່ຂອງຜູ້ສາວ. ອາຈຽດບໍ່? ອາຈຽດເນາະ. ອາຈຽດ ອາຈຽດ ໄກ່ ອາອີ ລະອາຈຽດກອງ. ອາຈຽດ. ບໍ່ເຄີຍເຫັນກອງລະອາຈຽດ. ອາຈຽດພີ່ນ້ອງ. ເຈາະອຸ້ຍເລີຍ ເຈາະອຸ້ຍເລີຍ. ເຈາະອຸ້ຍ. ເອົາລອງເບິ່ງ. ແມ່ເຖົ້າ ແມ່ເຖົ້າ. ໂອ້ ແມ່ເຖົ້າເຮັດແລ້ວ. ລູກສາວເອີ້ນແມ່ເຖົ້າເລີຍ. ປັກປາ. ຈັນ ປີນຕັນນະປົນລົງ. ອັນນີ້ກໍມັນແທງເລື່ອງເບື້ອງ. ກະມ່ອນຫຍັງນີ້ ອາໄກ່ນີ້? ນາງຫຍັງ? ອາໄກ່. ນາງຫຍັງຊື່ລາວ? ຂີ້ອາຍເນາະ ບໍ່ເຄີຍເຂົ້າກ້ອງຈັກເທື່ອ ເພິ່ນເລີຍເຂີນເລີຍອາຍເນາະ. ອັນນີ້ຄືວິຖີຊີວິດຍາມແລງໆ ພີ່ນ້ອງເອີຍ. ມາແຕ່ໄຮ່ແຕ່ສວນລະ ອາບນ້ຳໄປຫາເລາະແລ້ວບາດນີ້ເນາະ. ໂອ້ ນີ້ ມີຮ້ານ ໂອ້ ມີຮ້ານຫຍິບເຄື່ອງອີກເນາະແມ່ເນາະ. ສະບາຍດີ. ໂອ້ ເຈົ້າຫຍິບເອງເລີຍບໍ່ນີ້? ອີ່ແມ່ບໍ່ເປັນຄົນຫຍິບ? ໂອ້ ລູກໄປແລ້ວ. ລູກສາວບໍ່? ໂອ້ ລູກສາວ. ໂອ້ ໄປຮຽນມາບໍ່ນີ້ແມ່? ລູກສາວໄປຮຽນບໍ່? ຍັງ. ໂອ້ ບໍ່ ລູກສາວໄປຮຽນບໍ່? ໄປຮຽນ. ໂອ້ ໄປຮຽນຫຍິບເຄື່ອງ. ຈົບມາແລ້ວມາເຮັດຢູ່ເຮືອນ. ໂອ້ ໂດຍ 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 ດີຫຼາຍ. ໂອ້ ໂຕນັ້ນຫຍິບແລ້ວເລີຍເນາະ. ໂອ້ ແທກລຽບຮ້ອຍ ຫຍິບລຽບຮ້ອຍ ພີ່ນ້ອງ. ໄປຮຽນດົນບໍ່ນີ້ ຈັ່ງເປັນນີ້? ຮະ? ດົນບໍ່ ໄປຮຽນຈັກເດືອນ? ລູກສາວໄປຮຽນ? 3 ປີ. ໂອ້ ໄປຮຽນຢູ່ໃສແມ່? ສາລະວັນ. ໂອ້ ຮຽນສາລະວັນເລີຍ. ຮຽນໂຮງຮຽນຕັດຫຍິບບໍ່? ປາກເຊ. ໂອ້ ສາລະວັນຢູ່ປາກເຊພ້ອມ ເພິ່ນເວົ້ານະ. ຮຽນມາແລ້ວກໍມາປະກອບອາຊີບຢູ່ເຮືອນ. ໂອ້ ໂຕນັ້ນກໍເປັນເນາະ. ເປັນ. ໂອ້ ງາມ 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 ພີ່ນ້ອງເອີຍ ງາມຫຼາຍເດີນີ້ເດີ. ລູກສາວເພິ່ນເປັນຄົນຫຍິບເຄື່ອງ. ໝົດບ້ານນີ້ມີຮ້ານດຽວນີ້ບໍ່ແມ່? ຮະ? ຮ້ານດຽວນີ້ບໍ່ຫຍິບເຄື່ອງນີ້? ມີບ່ອນດຽວບໍ່? ບ່ອນດຽວນີ້. ໂອ້ ມີຢ່າງນອກນະ ມີ. ຜືນໜຶ່ງເທົ່າໃດແມ່? ຮະ? ສິ້ນຫຍິບໂຕໜຶ່ງນີ້ 50? 50. ໂອ້ ໂສ້ງກໍ 50? ໂສ້ງ 80. ໂອ້ ໂສ້ງ 80 ມັນຍາກກວ່າເນາະ. ມັນຍາກ. ໂອ້ ໂດຍ ໂດຍ 80 ມັນໂດຍ ໂດຍ ໃໝ່ໆ ເບີ ກໍ 300,000. ໂອ້ ຖ້າໃໝ່ໆ 300,000 ເລີຍ. 350,000. ໂອ້ ນີ້ພີ່ນ້ອງນີ້ ຖ້າສົມມຸດວ່າເປັນຂອງເຈົ້າເອງເນາະ. ອັນນີ້ 350,000 ເນາະ. 350,000 ແປງເຄື່ອງກີ້. ໂອ້ 80 ແປງເຄື່ອງລະ 80. ຖ້າສົມມຸດວ່າຕັດເປັນຊຸດເລີຍລະ 350,000. ໂອເຄ ໂອເຄ ອັນນີ້ຄືລາຄາຢູ່ໃນຊົນນະບົດພີ່ນ້ອງເນາະ. ມີຮ້ານດຽວເທົ່ານີ້ ລູກສາວເພິ່ນເປັນຄົນຫຍິບ. ແຕ່ລູກສາວບໍ່ຢູ່ຕອນນີ້ເນາະ ລູກສາວໄປໃສ? ອັນໄປອາບນ້ຳ. ໂອ້ ໄປຫາບນ້ຳບໍ? ໂອ້ ລູກສາວໄປຫາບນ້ຳພີ່ນ້ອງເນາະ. ອັນນີ້ເພິ່ນຮຽນ ຮ້ານຕັດຫຍິບຊຸມຊົນມີບ່ອນດຽວໃນໝູ່ບ້ານນີ້ໄດ໋ພີ່ນ້ອງເອີຍ. ລູກສາວລະ ຢູ່ບ້ານລະຫາງ ລູກສາວເປັນຄົນຫຍິບ ໄປຮຽນມາ 3 ປີແລ້ວເພິ່ນວ່າ. ແມ່ຫຍິບບໍ່ເປັນ ລູກສາວຫຍິບເປັນເນາະ. ອັນນີ້ຄືຮ້ານຕັດຫຍິບໃນຊຸມຊົນກໍມີແລ້ວ ຖືວ່າສະດວກສະບາຍເດ້ພີ່ນ້ອງເດ້. ນີ້ ອັນນີ້ເປັນຮ້ານຕັດຫຍິບ ເຂົ້າມາທາງໃນນີ້ເປັນຮ້ານຄ້າເນາະ. ຮ້ານຄ້ານີ້ຊິມີຫຼາຍຢູ່ພີ່ນ້ອງ ຮ້ານຄ້າແຕ່ລະບ່ອນ ແຕ່ລະບ່ອນເປັນຮ້ານຄ້າແບບບູຮານດັ້ງເດີມເນາະ ໃນໝູ່ບ້ານນີ້ແຫຼະ. ນີ້ເຮືອນເພິ່ນກໍຈະຍາວໆລົງໄປຈັ່ງຊີ້ ແລ້ວກໍຊິຕິດນ້ຳ ເປັນນ້ຳຫ້ວຍນ້ຳເຊໄດ໋ ຢູ່ທາງດ້ານລຸ່ມ ເພາະວ່າເຮົາກາຍມາວານນີ້ເຫັນເຂົາເຈົ້າພາກັນອາບນ້ຳ ລົງໄປອາບນ້ຳ ໝົດໝູ່ບ້ານນີ້ ຄືຊິແມ່ນລົງໄປອາບນ້ຳຊົມໃຊ້ນ້ຳຢູ່ນ້ຳເຊ ຫຼືວ່າແຄມເຊພຸ້ນພີ່ນ້ອງ. ນີ້ ອັນນີ້ຄືໝູ່ບ້ານກໍຈະຍັງມີຫຼົງເຫຼືອຢູ່ເນາະ ເປັນເຮືອນແບບບູຮານດັ້ງເດີມຄືຈັ່ງຊີ້ ທີ່ເປັນໝູ່ບ້ານດັ້ງເດີມບູຮານເນາະ ເຮືອນຕິດໆ ຕິດໆກັນເລີຍພີ່ນ້ອງເອີຍເນາະ ອາໄສຢູ່ຮ່ວມກັນ ຖືວ່າຖືກຕ້ອງປອງດອງ ບໍ່ຜິດບໍ່ຖຽງກັນໄດ້ ຈຶ່ງປຸກເຮືອນຢູ່ໃກ້ໆກັນຈັ່ງຊີ້ໄດ້ເນາະ. ທາງກໍຈະຍາວໆລົງໄປຈັ່ງຊີ້ ນີ້ ລົງໄປນີ້ກໍຈະເປັນນ້ຳ ໜ້າຈະເປັນນ້ຳເຊເນາະ ລົງໄປພີ່ນ້ອງ ລົງໄປນີ້ໜ້າຈະເປັນນ້ຳເຊ. ທາງນີ້ກໍຈະເປັນຮ່ອມນ້ອຍໆ ລົງໄປເນາະ ພໍແຕ່ລົມລົດໄຖລົດຫຍັງລົງໄປໄດ້ນີ້. ແຕ່ຖ້າສົມມຸດມີເງິນມີຄຳຊື້ລົດໃຫຍ່ກໍຖືວ່າຄືຊິຍາກ ຍາກໜ້ອຍໜຶ່ງພີ່ນ້ອງ ເພາະວ່າເສັ້ນທາງນີ້ບໍ່ມີຮອດບ່ອນຈອດລົດ ຫຼືວ່າມີແຕ່ສະເພາະຄົນທາງຄົນຍ່າງປະມານນີ້. ນີ້ ໂອ້ ເຂົາເຈົ້າເຮັດເຮືອນງາມໆ ລົດຕັ້ງຢູ່ນີ້ເນາະ ຕັ້ງເສົາ. ໂອ້ ທາງນີ້ກຳລັງອັດບລັອກພີ່ນ້ອງເອີຍນີ້. ເຮັດເອງເລີຍເນາະນີ້ເນາະ. ສະບາຍດີ. ອໍ ເຮັດເອງເລີຍເນາະນີ້ເນາະ. ໂດຍໆ ນີ້ພີ່ນ້ອງ ຊື້ອັນບລັອກນີ້ມາແລ້ວກໍລຽບຮ້ອຍນີ້ພີ່ນ້ອງນີ້. ນີ້ ມາເບິ່ງວິທີການຕີບລັອກເນາະ ຕີບລັອກເອງເນາະ ຂອງຊາວບ້ານບ້ານລະຫາງພີ່ນ້ອງເອີຍ. ນີ້ ສ່ວນຫຼາຍນີ້ເຂົາເຈົ້າຫາເງິນຫາຄຳໄດ້ ແລ້ວກໍຈະໄປຊື້ປູນນີ້ມາເນາະ. ຂີ້ຊາຍນີ້ກໍໄປເອົາຢູ່ນ້ຳເຊນີ້ບໍ່? ໂດຍ. ໂອ້ ນີ້ຟາດເອົາຈັ່ງຊີ້ໄດ້ພີ່ນ້ອງ. ນີ້ ເອົາເບິ່ງເພິ່ນເຮັດ ອັນນີ້ຄືວິທີການເຮັດບລັອກຂອງເພິ່ນ. ໃສ່ ເຈົ້າໃສ່ບ່ອນໃດ? ນີ້ບໍ່? ຕົວນີ້ ມາເບິ່ງຫຼັກການ. ໂອ້ ມີໄມ້ນີ້ ເອົາອອກເນາະ. ໂອ້ ຕີເອງເລີຍເນາະ. ໂດຍ. ຕີເອງເຮັດເອງ. ມື້ໜຶ່ງໄດ້ຈັກກ້ອນບ່າວ? 200 ປາຍມື້. ໂອ້ ມື້ໜຶ່ງ 200 ປາຍກ້ອນເລີຍບໍ່? ໂດຍ. ຕີຜູ້ດຽວນີ້ໄດ໋? ແມ່ນ. ໝົດປູນຈັກສອບຈຶ່ງໄດ້ 200 ປາຍກ້ອນນີ້? ສີ່ສອບ. ສີ່ສອບ. ປາໂຕ ສີ່ສອບ 200 ປາຍກ້ອນເນາະ. ຖືວ່າບໍ່ທຳມະດາເດີຝີມືນີ້ເນາະ ໝົດມືເລີຍເຮັດເອງ. ໂອ້ ຕໍ່ໄປນີ້ຂ້ອຍກໍຊິໄດ້ໄອເດຍນຳເຈົ້າແລ້ວ ຂ້ອຍກໍຊິຊື້ແຕ່ອັນນີ້ລະມາເຮັດເອງ. ເຈົ້າໄດ້ມື້ລະ ມື້ເທົ່າໃດກໍ 200 ບໍ່? 200 ປາຍ. 200 ປາຍ. ຂ້ອຍໄດ້ມື້ລະ 50 ກໍດີໃຈແລ້ວຂ້ອຍ ຂ້ອຍເຮັດບໍ່ເປັນ. ອັນນີ້ເຮັດຂາຍບໍ່ ຫຼືວ່າເຮັດເຮືອນຕົວເອງ? ເຮັດຂາຍ. ໂອ້ ຕົວນີ້ເຮັດຂາຍ. ແມ່ນ. ນີ້ເຮັດຂາຍ ແລ້ວຈະມີຄົນມາຊື້ແມ່ນບໍ່? ໂດຍ. ຊາວບ້ານນີ້ບໍ່ມາຊື້ເອງ? ເຮັດໃຫ້ໝູ່ນັ້ນ. ໂອ້ ເຮັດໃຫ້ຜູ້ນັ້ນ. ໂດຍ. ໂອ້ ໂດຍທີ່ວ່າມີເຈົ້າເປັນຄົນເຮັດໃຫ້ເນາະ. ແມ່ນ. ກ້ອນເທົ່າໃດບັດນີ້ ຖ້າເຈົ້າເຮັດຂາຍນີ້? ກ້ອນ 6,000. ກ້ອນ 6,000 ກີບ. ແມ່ນ. ປູນເຈົ້າເອງ? ແມ່ນ. ເຄື່ອງເຈົ້າເອງ? ໂດຍ. ໂອ້ ພີ່ນ້ອງ ກ້ອນໜຶ່ງ 6,000 ກີບເດ້ພີ່ນ້ອງເນາະ. ເກືອບຖືກກ້ອນໜຶ່ງແມ່ນ 10 ກວ່າບາດເນາະ 6,000 ກີບ ເກືອບ 10 ກວ່າບາດ. ຖືວ່າໝົດບ້ານນີ້ເຈົ້າຕີຜູ້ດຽວບໍ່ ຫຼືວ່າມີຫຼາຍຄົນຕີ? ຫຼາຍຄົນຢູ່. ຫຼາຍຄົນເນາະ. ໂດຍ. ໂອ້ ຖືວ່າເປັນອາຊີບໜຶ່ງທີ່ສ້າງລາຍໄດ້ໃຫ້ກັບອ້າຍເພິ່ນເລີຍ ຫຼືວ່າບ່າວເລີຍເນາະ. ຖືວ່າຊາວບ້ານນີ້ເລີ່ມຮູ້ຈັກທຳມາຫາກິນ ໂດຍທີ່ວ່າໃນເມື່ອກ່ອນນີ້ເຮົາຈະໄປຊື້ບລັອກຈາກໂຮງງານ ໃນລາຄາກ້ອນໜຶ່ງ 5-6 ພັນເນາະ. ແມ່ນ. ບັດນີ້ເຮົາເຮັດເອງກໍເປັນ ເຮົາເຮັດເອງເລີຍບັດນີ້ ສະບາຍ ມີແຕ່ໄປຊື້ປູນມາ ເປັນການປະຢັດຄ່າໃຊ້ຈ່າຍ. ນີ້ມັນກໍບໍ່ໄດ້ຍາກ ແລະກໍບໍ່ໄດ້ງ່າຍ ເຮົາພຽງແຕ່ວ່າລົງມືເຮັດເດ້. ກໍມີແຕ່ປະສົມ ກ່ອນເຮົາຊິເຮັດເປັນ ເຮົາຕ້ອງຮູ້ປະສົມເນາະ. ໂດຍ ແມ່ນແຫຼະ. ປະສົມຊາຍເນາະ ວ່າຈັກສ່ວນໃສ່ຈັກສ່ວນ ພີ່ນ້ອງ. ນີ້ ເອົາຊາຍເຊທີ່ວ່າມັນເປັນຊາຍດິນໃຫຍ່ໆນະ ຂຶ້ນມາເນາະ. ນີ້ຊາຍມຸ່ນໆນີ້ແຫຼະ ໃນການຜະລິດບລັອກ. ອັນນີ້ເຂົາເອີ້ນວ່າການເຮັດເຮືອນ ຈາກທີ່ວ່າເຮົາເຄີຍຢູ່ເຮືອນໄມ້ ເຮືອນອັນແປ້ນເນາະ. ບັດນີ້ເຮົາຈະໄດ້ເຮືອນກໍ່ເຮືອນດິນ ບັດນີ້ຍຸກປັດຈຸບັນນີ້ ກໍເລີຍຕ້ອງໄດ້ເຮັດຄືຈັ່ງຊີ້ ພີ່ນ້ອງເນາະ. ເອົາແຮ່ເອົາຊາຍຂຶ້ນມາແລ້ວກໍເຮັດ ຄືບ່າວເພິ່ນເຮັດ. ໂອ້ ຄັກເນາະ. ນີ້ຄືເຂົາເອີ້ນວ່າຝີໄມ້ລາຍມືເນາະ. ແຕ່ໂຕນີ້ເປັນໂຮງນ້ອຍ ໂຕນີ້ເນາະ ເປັນໂຮງນ້ອຍ. ເຮົາເຮັດເອງນີ້ສະບາຍ ເຮົາຢາກໄດ້ສ່ຳໃດກໍເຮັດໄດ້ ເນາະ. ຈະໄດ້ໄປຊື້ໝູ່ນີ້ຍາກເນາະ. ຊື້ຂອງເຂົາ ບາງທີເຂົາເຮັດຈາງກໍມີ. ໂອ້ ປະສົມຈາງເນາະ. ໂດຍ. ບາງທີນີ້ຍໍໄປວາງໄວ້ຊື່ໆກໍຍັງຄຸແມ່ນບໍ່? ຄຸຍາວໆລົງ ເພາະວ່າເພິ່ນປະສົມປູນນ້ອຍເດ້. ອັນນີ້ຄືຄວາມຮູ້ເລັກໆນ້ອຍໆເນາະ ຂອງຊາວບ້ານໃນຊົນນະບົດນີ້ ເອົາມາຝາກມາຕ້ອນ ສາມາດເອົາໄປເປັນໄອເດຍເຮັດເອງໄດ້ເນາະ. ມື້ໜຶ່ງໄດ້ມື້ລະ 20 ກ້ອນ 30 ກ້ອນ 40 50 ກໍດີ ແຕ່ບ່າວເພິ່ນນີ້ໄດ້ມື້ລະ 200 ປາຍກ້ອນ ຖືວ່າສຸດຍອດເດ້ພີ່ນ້ອງ. ອ້າວ ຂອບໃຈຫຼາຍໆເດີ. ໂດຍ ຊື່ຊ່ອງແນວໃດອະ? ວິຖີລາວ ວິຖີລາວເດີ ເຂົ້າໄປເບິ່ງເດີ. ນີ້ພີ່ນ້ອງ ບລັອກນີ້ມາດຕະຖານ ໂຕນີ້ຄືຊິແມ່ນຢາກແຫ້ງໆແດ່ແລ້ວນີ້ ນີ້ມາດຕະຖານລຽບຮ້ອຍແລ້ວນີ້ເນາະ. ບ່າວເພິ່ນເຮັດເອງເນາະ ມື້ໜຶ່ງໄດ້ 200 ປາຍກວ່າກ້ອນ ເຮັດຂາຍກ້ອນໜຶ່ງແມ່ນກ້ອນ 5,000 ກີບ 5-6,000 ກີບ. ນີ້ແຫຼະ ດິນກໍເອົາມາຈາກນ້ຳເຊ ນີ້ເປັນດິນທີ່ວ່າມີຂີ້ຫີນປົນນຳເນາະ ບໍ່ຈຳເປັນຕ້ອງໄປຊື້ແຮ່ທີ່ເພິ່ນບົດ ຫຼືວ່າຫີນຜາ. ຖ້າຊື້ຫີນຜາລົດໜຶ່ງກະ ໂອ້ ແມ່ນ 10 ປາຍລ້ານພຸ້ນບໍ່ພີ່ນ້ອງເອີຍ. ອັນນີ້ເຮົາເອົາຫາດິນຈາກເຊເລີຍ ສະບາຍໆ ພີ່ນ້ອງເນາະ. ເອົາລົດໄຖລົງໄປແກ່ເອົາ ຫຼືວ່າເອົາລົດຊິງລົງໄປແກ່ເອົາ. ນີ້ ນ້ຳເຊນີ້ກໍຢູ່ໃກ້ໆເນາະ ກໍຄືບ່ອນຫ້ວຍອີເມີຍໂຕນີ້ເນາະ ເປັນຫ້ວຍອີເມີຍ ໄຫຼຕໍ່ມາແຕ່ບ້ານລະເລາະພຸ້ນແຫຼະພີ່ນ້ອງເອີຍ. ອ້າວ ຂອບໃຈເດີ ໄປກ່ອນມື້ນີ້. ນີ້ ຄັນໃຜມັກເຮືອນໄມ້ກໍນີ້ ໄປຫາໄມ້ມາແລ້ວກໍປຸກເຮືອນໄມ້ແບບງາມໆເນາະ. ໃຜມັກເຮືອນກໍ່ກໍໄປຫາຂີ້ຊາຍມາ ຫາເງິນຊື້ປູນມາ ແລ້ວກໍຊື້ອັນອັດບລັອກ ໂຮງອັດບລັອກແບບໃຊ້ຄົນຕີເອົາ ທຸບເອົາເນາະ ແບບງ່າຍໆ ພີ່ນ້ອງເນາະ. ນີ້ ເຮືອນຫຼັງນັ້ນເນາະ ເປັນເຮືອນ ເປັນບ່ອນຈ້າງ ເຂົາເຈົ້າຈ້າງມາແລ້ວກໍຊິເຮັດເຮືອນຫຼັງນັ້ນ ເພິ່ນກໍເລີຍວ່າຕີໃຫ້ເຮືອນຫຼັງນັ້ນເນາະ ຖືວ່າຄຸ້ມຄ່າຢູ່ເດ້ເນາະ. ໂອ້ ບ້ານເພິ່ນນີ້ເປັນບ້ານໃຫຍ່ ບ້ານກວ້າງຢູ່ພີ່ນ້ອງ. ພາກັນເລາະ ຕອນນີ້ເລາະທ່ຽວຊົມເບິ່ງບັນຍາກາດເນາະ ໝູ່ບ້ານໃນຊົນນະບົດ ກັບທີມງານຂອງທາງເຮົາມື້ນີ້ເນາະ. ເປັນບ້ານປຸກຕິດໆ ຕິດໆກັນເນາະ. ເປັນບ້ານ ໝູ່ບ້ານທີ່ມີຄວາມແໜ້ນໜາຖາວອນເນາະ. ເຮືອນຊານຂອງເພິ່ນຢູ່ໃນເຂດນີ້ກໍຖືວ່າມີເຮືອນຫຼັງໃຫຍ່ ຫຼັງງາມຢູ່ຫຼາຍຫຼັງພີ່ນ້ອງ. ສ່ວນຫຼາຍນີ້ແມ່ນເຂົາເຈົ້າຈະເຮັດເອງເດ້ ເຮືອນຢູ່ໃນເຂດນີ້ ຈະບໍ່ຄ່ອຍໄດ້ຈ້າງ ຈະເຮັດເອງເນາະ ຫາເງິນຫາຄຳມາໄດ້. ນີ້ ສ່ວນຫຼາຍເຮົາຈະເຫັນພາຫະນະນຳໃຊ້ກໍຄືຈະມີລົດຈັກ. ລົດຈັກນີ້ແມ່ນຈະເປັນລົດຫວຽດ ເພາະວ່າຕິດຊາຍແດນຫວຽດນາມ ຈະໄປຊື້ມາແຕ່ຫວຽດນາມ. ແລ້ວກໍອຸປະກອນຕ່າງໆ ກໍຍົກຕົວຢ່າງວ່າໄປຂົນຄ້າຂາຍແມ່ນຫຍັງຕ່າງໆ ນີ້ກໍຈະໃຊ້ລົດໄຖເນາະ ລົດໄຖໄປໄຮ່ໄປສວນອີ່ຫຍັງຕ່າງໆເນາະ. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປສວນບໍ່? ໄປແລ້ວ. ໂອ້ ມາແລ້ວເນາະ. ກັບມາອີກ. ໂອ້ ໄປຕອນເຊົ້າ ຕອນແລງລະມາເນາະ. ໂດຍ ໂດຍ ໂດຍ. ເຊົ້າ. ໂອ້ ຕ້ອງໄປແຕ່ເຊົ້າເນາະ. ໂດຍ ຂອບໃຈເດີ. ພີ່ນ້ອງ ອັນນີ້ ຈະເອ ສະບາຍດີ. ບັນຍາກາດໝູ່ບ້ານໃນຊົນນະບົດພີ່ນ້ອງ. ໄປເລາະທ່ຽວຊົມໝູ່ບ້ານ ບັນຍາກາດຍາມຄ້ອຍຄ່ຳລົງແລງເນາະ. ໂອ້ ເບິ່ງຂີ້ຫີນນີ້ ເບິ່ງຂີ້ຫີນເຮືອນເພິ່ນນີ້ ຖືວ່າບໍ່ໄດ້ເອົາມາໄດ໋ນີ້ເນາະ. ມັນຈະມີເອງ ຫຼືວ່າເກີດມາເອງ ຫຼືວ່າເຂົາເຈົ້າເອົາມາ ເຮົາກໍບໍ່ຮູ້ນີ້. ເບິ່ງເຂົາເຈົ້າຕັ້ງກອງລຽງລາຍເລີຍຢູ່ໃນໝູ່ບ້ານເນາະ. ໂອ້ ບັນຍາກາດເຮືອນຊານໝູ່ບ້ານເພິ່ນ ຖືວ່າເປັນໝູ່ບ້ານທີ່ມີຄວາມໜາແໜ້ນ ເປັນຊຸມຊົນມີຄວາມໜາແໜ້ນຫຼາຍ ມີຫຼາຍຄອບຄົວເນາະ. ທາງລົງນີ້ຈະໄປເຊເນາະ ອາດຈະຕອບແສງ ຍ້ອນແສງໜ້ອຍໜຶ່ງພີ່ນ້ອງເອີຍ. ທາງນີ້ນີ້ ເຮືອນກໍຈະປຸກແຄມທາງເລີຍ. ໂຕນີ້ເປັນເຮືອນຄົວ ໂຕນີ້ເປັນເຮືອນນອນພີ່ນ້ອງເນາະ. ຊຸມຊົນໃນຊົນນະບົດນີ້ ໝູ່ບ້ານໃນຊົນນະບົດປະມານນີ້ ເຮືອນໜຶ່ງ ສອງ ສາມ ຕິດກັນເລີຍ. ສະບາຍດີ. ສະບາຍດີ. ໂອ້ ກຳລັງພາກັນເຮັດອີ່ສັງນີ້? ຫາເຫົາ. ຫາເຫົາໃຫ້ກັນຢູ່ເນາະ. ໂອ້ ໃຫຍ່ບໍ່? ໂຕເຫົາໃຫຍ່ບໍ່? ນີ້ພີ່ນ້ອງ ວິຖີຊີວິດຍາມແລງ ພາກັນຫາເຫົາໃຫ້ກັນເນາະ. ໂອ້ ເຫົາຫຼາຍເນາະ. ບໍ່ມີ. ບໍ່ມີບໍ່? ໂອ້ ນີ້ພີ່ນ້ອງ ກຳລັງຫາເຫົາຢູ່. ເອົາ ຫາເບິ່ງດູ ຫາໃຫ້ເບິ່ງແດ່ດູ ຫາເຫົານັ້ນ. ເອົາ ເຊົາແລ້ວ ບໍ່ຫາແລ້ວບໍ່? ບໍ່ຫາແລ້ວເຫົານີ້ ຫາໝົດແລ້ວ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປວຽກບໍ່? ບໍ່. ບໍ່ໄດ້ໄປເນາະ ພັກ. ໂອ້ ປົກກະຕິ ບ້ານຊວນ. ໂອ້ ຄັກເນາະ ສູບກອກນະເນາະ. ສູບປອກໆ ສ່ວນຫຼາຍເຫັນແຕ່ກອກແບບນີ້ເນາະ. ໂອ້ ນີ້ພີ່ນ້ອງ ສ່ວນຫຼາຍຜູ້ຍິງ. ໂອ້ ສູບເບິ່ງ ສູບໃຫ້ເບິ່ງແດ່. ນີ້ ເອົາບໍ່ ເປັນຢາຈີບມາເອົາ ຖົງຢາຂອງເຈົ້າເນາະ ຄືຮຽກແຕັກ ຮຽກປອກນັ້ນນີ້ເນາະ. ຮຽກປອກ. ອາອີຮຽກປອກ. ໂອ້ ອາອີຮຽກປອກ ອາອີຮຽກປອກ ກໍຄືອັນແມ່ສູບຢາເນາະ ແມ່ເຖົ້າສູບຢາ. ພາສາເພິ່ນກໍປະມານນີ້ ຄ່ອຍຮຽນໄປ ພາສາປາໂກະວັນລະຄຳເນາະ. ໂຕນີ້ນີ້ຂາດບໍ່ໄດ້ເລີຍເນາະ ໄປໄຮ່ໄປສວນເອົາໄປນຳ ແມ່ນບໍ່? ຈອມກາງອະເອີຍ ເອົາໄປເລີຍເນາະ. ຄັນລືມເຂົ້ານີ້ກັບລືມໂຕນີ້ນີ້ ຄັນລືມເຂົ້ານີ້ບໍ່ມາກໍໄດ້ເນາະ ຄັນລືມໂຕນີ້ໄດ້ກັບມາເອົາແມ່ນບໍ່? ແມ່ນ. ນີ້ພີ່ນ້ອງ ເຈົ້າເດ້ສູບຄືກັນບໍ່? ບໍ່. ຈັກໜ້ອຍກໍນ້ອຍຈັ່ງສູບເນາະ. ບໍ່ສູບບໍ່? ໄວລຸ້ນຍຸກໃໝ່ບໍ່ສູບເນາະ. ເຮືອນນີ້ຍາວໆເຂົ້າໄປໃນໆນີ້ບໍ່? ເຂົ້າໄປທາງໃນນີ້ບໍ່? ໂອ້ ມີຈັກຫຼັງຄາໝົດບ້ານນີ້ ຮູ້ບໍ່? ບໍ່ຮູ້ລະ. ບໍ່ຮູ້ເນາະ. ຮອດບໍ່ 100 ຮອດບໍ່ 100 ຫຼັງຄາໝົດບ້ານນີ້? ກາຍ. ກາຍເນາະ. ໂອ້ ສະແດງວ່າ 100 ປາຍກວ່າຫຼັງຄາເນາະ ເປັນຊຸມຊົນໃຫຍ່ເລີຍ. ແຖວນີ້ເຂົາເຈົ້າເຮັດອີ່ຫຍັງ ອາຊີບເຂົາເຈົ້າ? ເຂົາເຈົ້າເຮັດອີ່ຫຍັງ? ຮະ? ເຮັດສວນ ເຮັດສວນມັນບໍ່? ມັນຕົ້ນບໍ່? ເຮັດນານຳບໍ່? ມີບໍ່ນາ? ເຮັດ. ໂອ້ ມີນາພ້ອມ. ໄຮ່ເດ້? ເຮັດໝົດ. ເຮັດໝົດເນາະ. ໂອ້ ເຮັດທັງນາເຮັດທັງໄຮ່. ຢາງໂບງກໍເຮັດບໍ່? ເຮັດ. ໂອ້ ຢາງໂບງກໍເຮັດ ສະແດງວ່າຊາວບ້ານນີ້ເປັນຄົນດຸ ຄົນດຸຄົນໝັ່ນເນາະ. ຕຳນັ້ນໄດ໋ແມ່ເຖົ້າເອີຍ. ໄອ້ຕຳນັ້ນ ຂອບໃຈເດີ. ໂອ້ ທາງນັ້ນນີ້ກຳລັງລົມໂທລະສັບຢູ່ພີ່ນ້ອງເອີຍ. ລົມຜູ້ບ່າວ. ລົມຜູ້ບ່າວ ວ່າດອກເຮີ້ຍ. ນີ້ພີ່ນ້ອງ ເຮືອນຊານຂອງເພິ່ນຈະຕິດກັນຈັ່ງຊີ້ເນາະ ເປັນສາມສີ່ຫຼັງຕິດໆກັນ. ຄືຊິແມ່ນເປັນອ້າຍ ເປັນພີ່ເປັນນ້ອງໝົດເນາະພີ່ນ້ອງເນາະ. ນີ້ ບັນຍາກາດໝູ່ບ້ານເພິ່ນມີໄຟຟ້າເຂົ້າລຽບຮ້ອຍເນາະ. ຍອມຮັບວ່າເຂດນີ້ນີ້ເຂົາເຈົ້າດຸເຂົາເຈົ້າໝັ່ນເນາະ ຕາລ່າງອີ່ຫຍັງຕ່າງໆນີ້ສະອາດສະອ້າງ ແລ້ວກະແຕ່ລະຫຼັງຄາເຮືອນນີ້ຈະມີຟືນເນາະ ຟືນຢູ່ໃຕ້ຖົນບ້ານທຸກຫຼັງຄາເຮືອນເລີຍພີ່ນ້ອງ. ນີ້ ທາງກໍຈະເປັນຊອກເປັນແຈໄປຈັ່ງຊີ້ໄດ໋. ນີ້ ເປັນທາງໄປຈັ່ງຊີ້ເລີຍເນາະ ເປັນທາງເຂົ້າໄປຊຸມຊົນໝູ່ບ້ານ. ໂອ້ ນີ້ ພໍແຕ່ລົມລົດຈັກພີ່ນ້ອງເອີຍ ທາງລົມລົດຈັກເຂົ້າໄປຄືຈັ່ງຊີ້ນີ້. ໂອ້ ເຂົາເຈົ້າເອົາຂີ້ຫີນມາໃສ່ເນາະ ໜ້າຈະແມ່ນກິ່ງມາແຖວໃກ້ໆນີ້ແຫຼະ ມັນເກີດເອງຕາມທຳມະຊາດນີ້ແຫຼະ. ແຕ່ກ່ອນໜ້າຈະເປັນພູໃນເຂດນີ້ເນາະ ແລ້ວເຂົາເຈົ້າເລີຍກິ່ງມາໃສ່ນີ້ ມັນເກີດຂຶ້ນໂດຍທຳມະຊາດ. ສະບາຍດີ. ສະບາຍດີ. ໂອ້ ຄັກເນາະພໍ່ເນາະ ບ້ານເຈົ້າເນາະ. ໂດຍ ສະບາຍດີ. ມາ ບັນຊວນ ບັນຊວນ. ເຮືອນອີ່ພໍ່ຢູ່ນີ້ເນາະ. ຢູ່ໃກ້ໆ. ບ້ານອີ່ຫຍັງພໍ່ນີ້ ເຂົາເຈົ້າເອີ້ນບ້ານອີ່ຫຍັງ? ບ້ານລະຫາງ. ບ້ານລະຫາງ. ໂດຍ. ໂອ້ ເມືອງສະໝວຍ. ເມືອງສະໝວຍ ບ້ານລະຫາງ ແຂວງສາລະວັນເນາະ. ໝູ່ບ້ານນີ້ເປັນໝູ່ບ້ານໃຫຍ່ເນາະ. ບ້ານໃຫຍ່ 146 ຄອບຄົວ. ໂອ້ ທັງໝົດມີ 146 ຄອບຄົວ. ພົນລະເມືອງ 800 ປາຍ. ປາໂທ້ ພົນລະເມືອງແມ່ນ 800 ປາຍກວ່າຄົນ ແລະ ມີ 146 ຄອບຄົວ. ແລະ ມີຈັກຫຼັງຄາບັດນີ້? ເຮືອນນີ້ 130 ຫຼັງຄາ. ໂອ້ ເຮືອນ 130 ຫຼັງຄາ. ມີເຮືອນຄົວດຽວ ຫຼັງເຮືອນອັນດຽວກໍມີ. ໂອ້ ໝາຍຄວາມວ່າ ເຮືອນຫຼັງໜຶ່ງມີ ມີສອງຄອບຄົວ. ໂອ້ ມີສອງຄອບຄົວ. ໂອ້ ມີສາມຄອບຄົວມີບໍ່? ມີ. ໂອ້ ສາມຄອບຄົວກໍມີ. ສີ່ຫັ້ນບໍ່ມີ. ສີ່ບໍ່ມີເນາະ. ບໍ່ມີ. ດຽວນີ້ມີແຕ່ສາມເນາະ. ສາມ. ໂອ້ ຖືວ່າເລີ່ມປ່ຽນແປງແດ່ແລ້ວເນາະ. ເຂົາເຈົ້າໄດ້ລູກໄດ້ເມຍ ໄດ້ຄອບໄດ້ຄົວ ແລ້ວກໍຫາເງິນໄດ້ແລ້ວກໍໄປປຸກເຮືອນ ຫຼັງໃໝ່ຫຼັງຕ່າງອີກ. ຫຼັງໃໝ່ອີກ. ຢູ່ໃນເຂດນີ້ນີ້ ເປັນຫຍັງເຂົາເຈົ້າຄືປຸກເຮືອນຕິດໆ ຕິດໆກັນເລີຍເພາະ? ຂອງມັນແຄບດິນ. ບໍ່ມີດິນເນາະ. ບໍ່ມີດິນ. ໂອ້ ແຕ່ວ່າດຽວນີ້ຫັ້ນເຮົາຂະຫຍາຍແລ້ວ ຮອດຢູ່ເທິງອັນນັ້ນ ເທິງພູພຸ້ນເນາະ. ເສັ້ນທາງພຸ້ນ. ໂອ້ ບ່ອນຢູ່ເທິງພຸ້ນສະຫງວນ. ໂດຍ ສະຫງວນ ໂດຍ ຂອງບ້ານຫັ້ນ. ໂດຍ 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 ບ່ອນປ່ານັ້ນແມ່ນສະຫງວນໄວ້. ແຕ່ວ່າກໍໄດ້ເລີ່ມອອກຂະຫຍາຍອອກຕາມທາງ ຕາມທາງນັ້ນເນາະ. ຕາມທາງ ນັບແຕ່ພຸ້ນ. ບັດນີ້ຊຸມຊົນໃຫຍ່ແບບຈັ່ງຊີ້ນີ້ ຖ້າເຮົາໄປຫາຢູ່ຫາກິນຈັ່ງໃດແບບນີ້? ດຽວນີ້ບໍ່? ໂດຍ. ຫາກິນຫາຢູ່ຫັ້ນກະໄປຕາມດົງຕາມປ່າຫັ້ນແຫຼະ ໄປຫາກິນຫັ້ນ. ໂອ້ ຕາມທຳມະຊາດ. ຕາມທຳມະຊາດ. ໂອ້ ຫາໜໍ່ໄມ້ ຫັກໜໍ່ໄມ້ໜໍ່ມັນໄປແຖວນັ້ນແຫຼະເນາະ. ຢາກກິນປູກິນປາກໍລົງເຊນີ້ແມ່ນບໍ່? ລົງເຊ. ໂອ້ ຫ້ວຍອີເມີຍນີ້ເນາະ. ນີ້ຫ້ວຍເມີຍນີ້ ຫ້ວຍອາວຽນຢູ່ເທິງພຸ້ນ ຮອດອາວຽນອີເມີຍຫັ້ນ. ໂອ້ ສະແດງວ່າຫາກິນຕາມທຳມະຊາດນີ້ເລີຍ. ສ່ວນຫຼາຍນີ້ແຖວນີ້ເຂົາເຈົ້າກິນເຂົ້າໜຽວບໍ່ ຫຼືວ່າເຂົ້າເຈົ້າ? ແຖວນີ້ຫັ້ນເຂົ້າເຈົ້າກໍມີ. ໂອ້ ຊື້ຂອງຫວຽດມາຂາຍ. ໂດຍ ໂດຍ. ແຕ່ວ່າກິນເຂົ້າໜຽວຂອງລາວເຮົາມາຂາຍ. ໂອ້ ອັນໜຶ່ງອັນສອງມານີ້ ບ້ານເຮົານີ້ເຮັດນາ. ໂອ້ ເຮັດນາເນາະ. ເຮັດນາ ນາແຊງ. ໂດຍ. ໂອ້ ເຮັດນາແຊງນຳ. ເຮັດນາແຊງນຳ ປະມານໄດ້ 100 ຄອບຄົວ ມີນາແຊງຫັ້ນ. ໂອ້ ຂຸດອັນນັ້ນຕາມຫ້ວຍຕາມຮ່ອງ ຂຸດເຮັດນາ. ເຮັດນາເອົາເນາະ. ເຮັດນາແຊງນີ້ເຮົາໃຊ້ເຂົ້າເຈົ້າບໍ່? ເຂົ້າໜຽວກໍມີ. ເຂົ້າເຈົ້າກໍມີ. ເຂົ້າເຈົ້າກໍມີ. ສະແດງວ່າ ຕາມຄອບຄົວຫັ້ນແຫຼະ. ໂດຍ ໂດຍ ໂດຍ. ແຕ່ລະຄັ້ງ ແຕ່ລະຫຼັງຄາເຮືອນນີ້ກໍຖືວ່າເກືອບຢາກມີຢາກໝົດພຸ້ນເນາະ ເຮັດນາແຊງເນາະ. ມີ 100 ກວ່າຄອບຄົວທີ່ເຮັດນາແຊງພີ່ນ້ອງເນາະ. ສະແດງວ່າໝູ່ບ້ານນີ້ນີ້ຖືວ່າມີຄວາມອຸດົມສົມບູນຢູ່ເນາະ. ພໍກຸ້ມຢູ່ກຸ້ມກິນ. ພໍໄດ້ກິນ. ພໍໄດ້ກິນເນາະ. ຄ້າຂາຍນີ້ກໍແມ່ນຄ້າຂາຍສົ່ງອອກຫວຽດນີ້ແຫຼະເນາະ. ຄ້າຂາຍສົ່ງໃຫ້ຫວຽດ ຊື້ມັນຕົ້ນ. ອໍ. ຫຼືຊື້ມື້ນັ້ນໝາກສາລີເຮົາປູກຫັ້ນ ຂາຍໃຫ້ຫວຽດມາຊື້. ໂດຍ ໂດຍ ໂດຍ. ແຕ່ວ່າສ່ວນຫຼາຍດຽວນີ້ຫັ້ນຢາງພາລາແດ່. ໂອ້ ມີຢາງພາລາອີກເນາະ. ຢາງພາລານີ້ເປັນບໍລິສັດຫວຽດບໍ່ມາລົງທຶນ? ບໍລິສັດຫວຽດມາຊື້. ອໍ ມາຊື້ ແຕ່ວ່າຖ້າເຮົາປູກເອງ? ປູກເອງ. ໂອ້ ເຮົາຂາຍ. ຊົມເຊີຍ ຊົມເຊີຍ ດີໃຈຫຼາຍພີ່ນ້ອງເນາະ. ຄືປະຊາຊົນນີ້ເປັນຄົນປູກເອງ ແລ້ວສົ່ງຂາຍໃຫ້ຫວຽດນາມ. ມີພໍ່ຄ້າ ສົ່ງຂາຍໃຫ້ຫວຽດນາມມາຊື້. ໂອ້ ມີພໍ່ຄ້າຫວຽດນາມມາຊື້ເຖິງທີ່ເລີຍ. ໂອ້ ອັນນີ້ ລາວເຮົາກໍມີມາຊື້ຫັ້ນ. ອໍ ມາຊື້ຢູ່ພີ້ ກິໂລເທົ່າໃດພໍ່ ຢູ່ທາງພີ້? ອັນນີ້ເປັນອັນນັ້ນ ເພິ່ນຊື້ເປັນທ່ອນເລີຍ. ໂອ້ ໄມ້. ໂອ້ ໂດຍ ໂດຍ ໂດຍ. ຢາງພາລາ. ໂອ້ ໂດຍ ໂດຍ ໂດຍ. ອັນນີ້ຄືຊີວິດການເປັນຢູ່ ຄືໄມ້ຟືນໄມ້ຫຍັງນີ້ກໍມາຈາກການຖາງປ່າເຮັດສວນເນາະ ເຮັດໄຮ່ເນາະ. ແລ້ວກໍສ່ວນໜຶ່ງກໍມາຈາກຢາງບົງແມ່ນບໍ່? ຢາງບົງນີ້ເຫັນ ໂອ້ ໄມ້ຢາງບົງໝົດ ເອົາຕັດຂາຍໃຫ້ຫວຽດ ເປືອກມັນ ພີ່ນ້ອງ ເປືອກແລ້ວແມ່ນເຊາະຂາຍໃຫ້ຫວຽດເນາະ ຕາກແຫ້ງຂາຍໃຫ້ຫວຽດ. ສ່ວນໄມ້ແລ້ວແມ່ນເອົາ ມີແຕ່ຢາງບົງໝົດ. ອັນນີ້ເປັນໄມ້ຟືນຈາກຢາງບົງ ພີ່ນ້ອງເນາະ ຕັດເອົາມານີ້ ນັບທັງຊານນີ້ກໍແມ່ນ ພີ່ນ້ອງເນາະ. ແມ່ນນີ້ ເຫັນນີ້ກໍຢາງບົງ ຊີວິດການເປັນຢູ່ ເປັນເປືອກຂາຍໃຫ້ຫວຽດ. ອັນນີ້ເຂົາເອີ້ນວ່າບ້ານລະຫາງ. ບ້ານລະຫາງ. ໂອ້ ມີທັງໝົດຮ້ອຍເທົ່າໃດເກາະ? 146. 146 ຫຼັງຄາ 146 ຫຼັງເຮືອນ. ຫຼັງເຮືອນເນາະ. ຫຼັງຄາເຮືອນ ພີ່ນ້ອງເນາະ ເປັນຊຸມຊົນທີ່ວ່າໃຫຍ່ ແລ້ວກໍມີໄຟຟ້າ ມີສັນຍານໂທລະສັບ. ອາຊີບຂອງຊາວບ້ານຢູ່ໃນເຂດນີ້ກໍຖືວ່າມີຊີວິດການເປັນຢູ່ທີ່ວ່າ ຖືວ່າດີພໍສົມຄວນເນາະ ຖ້າທຽບໃສ່ເຂດອື່ນ ເພາະວ່າປ່າໄມ້ຍັງມີຫຼາຍ ພື້ນທີ່ທຳການກະເສດຍັງຫຼາຍເນາະ ພໍ່ເນາະ ເຂດນີ້ເນາະ. ບ້ານນີ້ກໍຈະຫ່າງໆ ຫ່າງໆກັນເນາະ. ຫ່າງນີ້ເຫັນ ຮອດຢູ່ເທິງພຸ້ນ. ອັນນີ້ກໍຢູ່ເທິງອັນເສັ້ນທາງຊາຍແດນ. ໂອ້ ນີ້ເປັນເຂດຊາຍແດນເນາະ ເຂດນີ້ເນາະ ຖືວ່າເຂົາເອີ້ນວ່າເປັນ ແຕ່ວ່າຊາຍແດນຢູ່ຫວຽດຫັ້ນກໍຍັງໄກປະມານ 5 ຫຼັກ ແຕ່ນີ້. ໂອ້ ປະມານ 5 ຫຼັກເນາະ ປະມານ 5 ກິໂລແມັດກໍຊິຮອດຫວຽດນາມ ພີ່ນ້ອງເນາະ. ເປັນໝູ່ບ້ານທີ່ມີເສດຖະກິດທີ່ວ່າດີພໍສົມຄວນ ພີ່ນ້ອງເນາະ. ໃນໝູ່ບ້ານນີ້ຖືວ່າມີຄວາມສາມັກຄີກັນດີ ເຮືອນຊານເຂົາເຈົ້ານີ້ຈະປຸກຕິດໆ ກັນ ໂດຍທີ່ວ່າບໍ່ມີຮົ້ວຂັ້ນເຂດແດນເລີຍ. ບັດມັນເປັນຄືຈັ່ງຊີ້ນີ້ ສົມມຸດວ່າຢາກຊື້ລົດໃຫຍ່ ເຮົາຊິໄປຈອດຢູ່ໃສ ເພາະບັດນີ້ບໍ່ມີທາງເລີຍ. ກໍຈອດຢູ່ນັ້ນ ບ່ອນມີເຮືອນໝູ່ມີ ໄປຂໍຈອດນຳໝູ່ເອົາເນາະ. ຈອດ ແຕ່ອັນນີ້ມີແຕ່ເຮັດຕາມທາງລົດຈັກເນາະ ທາງຄົນຍ່າງ. ພີ່ນ້ອງເອີຍ ຂະເຈົ້າຢາກຢູ່ຊຸມຊົນໃຫຍ່ໆ ກໍຕ້ອງໄດ້ຢູ່ຈັ່ງຊີ້. ແຕ່ຖ້າສົມມຸດເຈົ້າຢາກຢູ່ຜູ້ດຽວ ຢູ່ແບບຄ້າຂາຍ ຫຼືວ່າຊື້ລົດໃຫຍ່ແມ່ນຫຍັງຕ່າງໆ ກໍຕ້ອງແບ່ງດິນ ຫຼືວ່າອອກໄປຊື້ຕາມທາງເນາະ. ແບ່ງດິນ. ນີ້ເຫັນອັນນັ້ນຢູ່ເທິງຫັ້ນກໍມີ ຮອດຢູ່ພຸ້ນເຮືອນນະ. ເຈົ້າຫຼຽວເບິ່ງແຕ່ພູພຸ້ນ. ໂດຍ ແມ່ນໆໆໆ ງາມໆ ໝູ່ບ້ານນີ້ງາມ ບິນໂດຣນຈັບເບິ່ງນີ້ງາມເລີຍ. ເອົ້າ ຂອບໃຈຫຼາຍໆ ສຳລັບຂໍ້ມູນເດີພໍ່ເດີ ຢູ່ດີມີແຮງ. ເຈົ້າ ເຈົ້າ. ຂອບອົກຂອບໃຈຫຼາຍໆ ຫວັງວ່າໂອກາດໜ້າຊິໄດ້ມາຢາມອີກເດີ. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ໂອ້ຍ ຂໍ້ມູນຂອງພໍ່ເພິ່ນນີ້ແໜ້ນແຮງອີ່ຫຼີພີ່ນ້ອງເນາະ ເພິ່ນໃຫ້ລາຍລະອຽດກ່ຽວກັບການເດີນທາງເຂົ້າມາໝູ່ບ້ານແຫ່ງນີ້ຂອງບ່າວຕຸກນີ້. ໝູ່ບ້ານນີ້ ໂອ້ ຖືວ່າເປັນບ້ານໃຫຍ່ ແລ້ວກໍມີການຄ້າຂາຍກັບຫວຽດນາມເນາະ ພີ່ນ້ອງເນາະ ເພາະວ່າຕິດກັບຊາຍແດນປະມານ 5 ກິໂລແມັດກໍຈະຮອດຊາຍແດນລາວຫວຽດນາມແລ້ວເນາະ. ເບິ່ງຈາກເຮືອນຊານຂອງເພິ່ນນີ້ກໍຮູ້ເລີຍວ່າຢາກອອກຊົງດຽວກັນເນາະ ກັບທາງຊົນນະບົດຂອງຫວຽດນາມເຮົານີ້ເນາະ. ເຮືອນຊານກໍຈະມຸງກະເບື້ອງນຳນີ້. ອັນນີ້ເຮືອນຊານກໍສະອາດສະອ້ານ ເປັນວິຖີຊີວິດເຮືອນຊານແບບດັ້ງເດີມບູຮານ ທີ່ມີໂອກາດເດີນທາງເຂົ້າມາທ່ຽວຊົມເນາະ ໝູ່ບ້ານໃນຊົນນະບົດພີ່ນ້ອງເດ້. ເຮືອນກໍຈະໄປຕາມຊອກຕາມຊອຍ ແຕ່ລະພື້ນທີ່ເນາະນີ້. ອັນນີ້ກໍກຳລັງຈະຂຶ້ນໄປເອົາຟືນຂຶ້ນໄປດັງໄຟໜຶ້ງເຂົ້າເນາະ. ມີຄົກຕຳເຂົ້າອີກເດ້ເນາະ ມີຄົກຕຳເຂົ້າ. ໂຕນີ້ໜ້າຈະເປັນບ່ອນນອນບໍ່ ຫຼືວ່າອີ່ຫຍັງຕ່າງໆ ປະມານນີ້ນີ້. ເຮົາຈະພາທ່ານຜູ້ຊົມຍ່າງເລາະບັນຍາກາດໄປທາງພີ້ພີ່ນ້ອງ ເລາະຂຶ້ນໄປທາງເທິງພຸ້ນແຫຼະ. ຍອມຮັບວ່າບ້ານເຂົາເຈົ້າຢູ່ເທິງພູ ແຕ່ຈະສະອາດເນາະ ສະອາດສະອ້ານດີ. ໂຕນີ້ກໍຈະເປັນ ນີ້ມີເຮືອນກໍ່ ແລ້ວກໍມີຮ້ານຂາຍເຄື່ອງພີ່ນ້ອງເນາະ ຮ້ານຂາຍເຄື່ອງພຸ້ນ. ເບິ່ງບ່ອນໄວ້ຟືນເຂົາເຈົ້ານີ້ ຊິທຳມະດາບໍ່ພີ່ນ້ອງ? ດັງເປັນປີກໍບໍ່ໝົດເລີຍເດ້ ຟືນນີ້ເດ້. ເຮືອນກໍຈະຍາວໆເນາະ ຕໍ່ຍາວໆຂຶ້ນໄປທາງພີ້ເນາະ ເປັນຊຸມຊົນໃຫຍ່. ສ່ວນຫຼາຍຈະມີແຕ່ລົດຈັກພີ່ນ້ອງເນາະ ລົດຈັກ ແລ້ວກໍລົດໄຖ ໃນຊຸມຊົນດັ່ງກ່າວນີ້. ນີ້ຄືໝູ່ບ້ານໃນຊົນນະບົດ. ລົດຈັກລົ້ມແລ້ວເຮືອນນີ້. ອ້າວ ຄືລົດຈັກຄືລົ້ມແລ້ວ. ນີ້ເປັນໝູ່ບ້ານຊຸມຊົນໃຫຍ່ໆແທ້ໆເລີຍ ທີ່ມີໂອກາດເດີນທາງມາເກັບຮູບພາບບັນຍາກາດ. ດຽວຈະພາທ່ານຜູ້ຊົມເລາະລົງໄປທາງດ້ານພຸ້ນເນາະ. ຝົນກໍກຳລັງມາເລີຍ. ໂອ້ ນີ້ ທາງນີ້ປູກເຂົ້າອີກ ຂຸດດິນຂຸດຄອງປູກເຂົ້າເນາະ ທາງນີ້ເນາະ. ໂອ້ ປູກເຂົ້າໃສ່ເລີຍເນາະນີ້ເນາະ. ປູກເຂົ້າແຕ່ບໍ່ມີນ້ຳເນາະ. ບໍ່ມີນ້ຳພີ່ນ້ອງ. ໂອ້ ເຮືອນອີ່ພໍ່ນີ້ຢູ່ສູງຄັກເນາະ. ຢູ່ສູງຈົນເທິນເລີຍ ຢູ່ທາງເທິງພີ້ ລົມພັດເຢັນສະບາຍ. ຍັງມີເຮືອນອີກບໍ່ຢູ່ເທິງພຸ້ນ? ມີຫຼາຍບໍ່? ໂອ້ ມີຫຼາຍຫຼັງຄາເນາະ ໄປທາງເທິງພຸ້ນເນາະ. ນີ້ ມີຫຼາຍຫຼັງຄາເຮືອນໄດ້ຂຶ້ນໄປທາງເທິງ. ຢູ່ເທິງນີ້ກໍມີຫຼາຍຫຼັງບໍ່? ສະບາຍດີ ສະບາຍດີ. ໂອ້ ນີ້ພີ່ນ້ອງ ກຳລັງຊິເຮັດອີ່ສັງນີ້? ໜຶ້ງເຂົ້າບໍ່? ກຳລັງຊິອັນນັ້ນ ຊວນໝູ່ໄປຫຼິ້ນ ໄປຫຼິ້ນ. ແມ່ນ. ໂອ້ ໄປຫາເລາະຫຼິ້ນເນາະ. ມື້ນີ້ບໍ່ໄດ້ໄປສວນ ໄປສວນມັນບໍ່? ບໍ່ໄດ້ໄປເສຍຫຍ້າບໍ່? ບໍ່. ແລ້ວລະບໍ່? ແລ້ວແລ້ວ ເຮັດສວນມັນແລ້ວ. ບໍ່ໄດ້ເຮັດສວນ ບໍ່ມີສວນ. ບໍ່ມີສວນ. ແມ່ນ. ທຸກມື້ນີ້ອາຊີບເຮັດອີ່ຫຍັງ? ຮະ? ບໍ່ບອກໄດ້ບໍ່? ບໍ່ບອກໄດ້ບໍ່? ບໍ່ເປັນຫຍັງ. ບໍ່ໄດ້ເຮັດຫຍັງເລີຍ. ບໍ່ໄດ້ເຮັດຫຍັງເລີຍ. ແມ່ນ. ຄິດວ່າໄປເສຍຫຍ້າມັນ ຫຼືວ່າໄປຂູດຢາງໂບງ ໄປອີ່ສັງປະມານນີ້ນະ ເກັບກາຟອກກາເຟ. ແຖວນີ້ບໍ່ໄດ້ປູກກາເຟບໍ່? ປູກຄືກັນ. ປູກຄືກັນເນາະ. ແມ່ນ. ໂອ້ ຍັງບໍ່ທັນຮອດຍາມລະດູການເກັບແມ່ນບໍ່? ແມ່ນ. ໂອ້ ມັນຍັງບໍ່ສຸກແມ່ນບໍ່? ຍັງບໍ່ທັນສຸກເທື່ອເນາະແຖວນີ້. ເຮັດນາບໍ່? ນາກໍເຮັດບໍ່? ບໍ່ໄດ້ເຮັດ. ບໍ່ໄດ້ເຮັດເນາະ. ແມ່ນ. ໂອ້ ນີ້ພີ່ນ້ອງ ສາວຊົນເຜົ່າປາໂກະເດີພີ່ນ້ອງເດີ ນີ້ແຫຼະ. ຍັງຮຽນໜັງສືບໍ່? ອັນ ຮຽນຢູ່. ຮຽນຫ້ອງໃດແລ້ວ? ມ.4. ຢູ່ ມ.4 ເນາະ. ແມ່ນ. ໂອ້ ຮຽນຢູ່ນີ້ບໍ່? ແມ່ນລະຫາງ. ລະຫາງນີ້ບໍ່? ແມ່ນ. ໂອ້ ຢູ່ນີ້ມີຮອດມັດທະຍົມຕອນຕົ້ນຕອນປາຍ? ບໍ່ມີ ຕອນປາຍລະແມ່ນ ອັນ ເຂົາອັນນັ້ນ ໄປສະໝວຍ. ບໍ່ແມ່ນ ເຂົາຮຽນໃນເມືອງ. ໂອ້ ໄປຮຽນຢູ່ໃນເມືອງ. ແມ່ນ. ໂອ້ ຢູ່ຮຽນໃນຕົວເມືອງເລີຍ ແຕ່ໂຕນີ້ມີແຕ່ຮອດແຕ່ ມ.4 ເນາະ. ແມ່ນ. ໂອ້ ສະແດງວ່າປີໜ້າໄດ້ໄປຕໍ່ຢູ່ໃນເມືອງ. ແມ່ນ. ຊື່ນ້ອງຫຍັງອັນນີ້? ຊື່ກັນເຕີນ. ກັນເຕີນເນາະ. ແມ່ນ. ໂອ້ ສາວຊົນເຜົ່າປາໂກະເນາະ ພີ່ນ້ອງເນາະ ສາວບ້ານລະຫາງເນາະ ນ້ອງກັນເຕີນ. ອ້າວ ຂອບໃຈຫຼາຍໆເດີ. ໂດຍ. ທີ່ໃຫ້ອ້າຍສຳພາດ. ນີ້ບໍ່ຕ້ອງຂີ້ອາຍ ມື້ໜ້າມາຢາມໃໝ່ອີກ ມາສຳພາດໃໝ່ອີກ. ເປັນໝູ່ບ້ານໃນຊົນນະບົດພີ່ນ້ອງເນາະ. ນີ້ໝູ່ບ້ານເພິ່ນນີ້ຈະປຸກຍາວໆ ຢຽດລົງໄປແບບນີ້ໄດ໋ພີ່ນ້ອງເອີຍ ລົງໄປທາງດ້ານລຸ່ມເລີຍ. ນີ້ຖ້າເຮົາຈັບພາບມຸມສູງ ຖ້າມີໂດຣນບິນທ່ຽວຊົມເບິ່ງໝູ່ບ້ານນີ້ ຈະເປັນໝູ່ບ້ານທີ່ມີມົນສະເໜ່ ແລ້ວກະມີທຳມະຊາດທີ່ສວຍງາມ ເພາະວ່າທາງພຸ້ນກໍເປັນເທິງພູ ເຮົາແນມລົງມາ ເຮົາຈະເຫັນໝູ່ບ້ານແຫ່ງນີ້ ເຊິ່ງມີຊື່ວ່າບ້ານລະຮ່າງ ພີ່ນ້ອງເນາະ. ເປັນໝູ່ບ້ານທີ່ມີວິຖີຊີວິດແບບລຽບງ່າຍດັ້ງເດີມເລີຍເນາະ. ນີ້ອອກໄປນີ້ກໍຈະເປັນທາງເລີຍເດ້ພີ່ນ້ອງເອີຍ ອອກໄປນີ້ເປັນທາງນີ້. ແຖວນີ້ກໍໜ້າຈະມີສັດລ້ຽງຫຼາຍເນາະ ສັງເກດຈາກການຜູກມັດ ຫຼືວ່າງົວຄວາຍ ຂີ້ງົວຂີ້ຄວາຍເຂົາເຈົ້າເຕັມເລີຍນີ້ເນາະ. ໂອ້ ມີ ນັ່ງ ຄືຊິມານັ່ງຈຸ້ມກັນຄັກແທ້ອັນນີ້ເນາະ. ສະບາຍດີ. ສະບາຍດີ. Hello, hello. My name is What is your name? ໂອ້ ອິສເຕີດອນບໍ? ໂອ້ ນີ້ພີ່ນ້ອງ ອັນນີ້ໄມ້ຫຍັງນີ້ ເຂົາເຈົ້າເອີ້ນນີ້? ໄມ້ໃບເລີຍ. ໃບເລີຍ ໃບເລີຍ. ກໍຄືຊິແມ່ນໄມ້ຢາງໂບງແມ່ນບໍ່? ແມ່ນ. ໂອ້ ພາກັນໄປໃສມາມື້ນີ້? ບໍ່ໄດ້ໄປໃສບໍ່? ບໍ່ໄດ້ໄປວຽກບໍ່? ມາແລ້ວ? ຫາກັນມາແຕ່ວຽກ. ໂອ້ ຫາກັນມາແຕ່ວຽກ. ພາກັນໄປເຮັດວຽກອີ່ຫຍັງ? ໄປເສຍຫຍ້າ. ໄປເສຍຫຍ້າ. ໂອ້ ເສຍຫຍ້າມັນນີ້ບໍ່? ໂອ້ ອັນນີ້ເປັນພີ່ນ້ອງກັນບໍ່ ຫຼືວ່າເປັນໝູ່ກັນ? ພີ່ນ້ອງກັນ. ພີ່ນ້ອງກັນເລີຍເນາະ. ໂອ້ ນີ້ ອັນນີ້ເຮືອນເຈົ້າບໍ່ອັນນີ້? ແມ່ນ. ເຮືອນເຈົ້າເອງ. ອັນນີ້ແຫຼະ ມາຫຼິ້ນຢູ່ນີ້ບໍ່? ໂອ້ ອັນນີ້ເຮືອນຢູ່ໃສ? ສອງຄົນນີ້ເຮືອນຢູ່ໃສ? ໜ້າຕາຈະຄືໆກັນເນາະ ແມ່ນບໍ່? ຜູ້ນີ້ເປັນນ້ອງ ຜູ້ນີ້ເປັນເອື້ອຍບໍ່? ແມ່ນບໍ່? ແມ່ນ. ໂອ້ ພີ່ນ້ອງເນາະ ອັນນີ້ຜົມນີ້ເປັນມາແຕ່ເກີດເລີຍບໍ່? ມາແຕ່ເກີດ. ບໍ່ ມາແຕ່ເກີດເລີຍບໍ່ຜົມນີ້ ຫຼືວ່າມາຍ້ອມເອົາ? ຍ້ອມເອົາບໍ່? ຍ້ອມເອົາ. ຍ້ອມເອົາເອງເນາະ. ເວົ້າພາສາລາວໄດ້ເນາະ. ອ້າຍເວົ້ານີ້ຟັງເຂົ້າໃຈບໍ່? ຮູ້ບໍ່? ເຂົ້າໃຈ. ເຂົ້າໃຈເນາະ. ນີ້ພີ່ນ້ອງ ຢູ່ບ້ານນີ້ຜູ້ສາວຫຼາຍບໍ່? ຫຼາຍ. ຫຼາຍເນາະ. ມີແຕ່ຄົນດຸໆບໍ່? ແມ່ນ. ໂອ້ ມີແຕ່ຄົນດຸຄົນໝັ່ນເນາະພີ່ນ້ອງເນາະ. ສາວເມືອງສະໝວຍນີ້ມີແຕ່ຜູ້ງາມໆ ໂດຍສະເພາະ ຮະ ມີແຕ່ຄົນອີ່ຫຍັງເກາະ? ຮະ? ມີແຕ່ຄົນຮັກດຽວໃຈດຽວ. ມີແຕ່ຄົນຮັກດຽວໃຈດຽວເນາະ. ໂອ້ ພີ່ນ້ອງເອີຍ ຕິດຕະຫຼົກອີກ ຜູ້ສາວບ້ານລະຮ່າງນີ້ເນາະ. ຕິດຕະຫຼົກອີກພີ່ນ້ອງເອີຍ. ມີແຕ່ຜູ້ຈົບໆ ມີແຕ່ຜູ້ງາມໆເດ້ພີ່ນ້ອງເອີຍ. ແຖມຍັງດຸຍັງໝັ່ນອີກນີ້ເນາະ. ອັນນີ້ພາກັນມານັ່ງຫຼິ້ນຫຼັງຈາກກັບມາແຕ່ວຽກແຕ່ງານ. ອັນນີ້ຊື່ຫຍັງອະ ຂໍຖາມໜ່ອຍ. ອັນນີ້ຊື່ຫຍັງ? ຮະ? ຊື່ກັນໄກ່. ຊື່ກັນເກີຍ. ກັນໄກ່. ກັນໄກ່. ໂອ້ ນ້ອງກັນໄກ່ເນາະ. ອັນນີ້ເດ້ຊື່ຫຍັງ ຜູ້ສີແດງນີ້? ອ້າວ ຄືຍິ້ມ ຄືມີແຕ່ຫົວຢ່າງດຽວລະ. ຊື່ຫຍັງເຈົ້າ? ກັນແຄມ. ຮະ? ກັນແຄມ. ກັນແຄມ. ໂອ້ ກັນໄກ່ ກັນແຄມ. ອັນນີ້ເດ້? ວື. ຊື່ຫຍັງ? ວື. ຊື່ຟືນ. ວື. ວື. ກັນໄກ່ ມັນຫຍັງກັນ ກັນນີ້ ອັນນີ້ວືເນາະ. ມີສັບພາສາລາວແປຢູ່ບໍ່ ວ່າຊື່ເປັນພາສາລາວນີ້ ກັນໄກ່ນີ້ແປວ່າຫຍັງ? ມີບໍ່? ມີໜັງສື. ຮະ? ຫຍັງເກາະ? ນາງຫຍັງເກາະ? ບໍ່? ໂອ້ຍເນາະ ຂ້ອຍກໍມາຕິດຕະຫຼົກນຳເຈົ້າຢູ່ນີ້ລະ. ນີ້ເນາະ. ຮະ? ນາງທິມ. ນາງທິມ. ນາງທິມເນາະ. ຜູ້ສາວໝົດເລີຍບໍ່? ຫຼືວ່າອັນນັ້ນແລ້ວ ແມ່ຮ້າງບໍ່? ໂສດເບິດ. ໂສດເບິດບໍ່? ໂອ້ ເປັນຜູ້ສາວໝົດເນາະ ແມ່ນບໍ່? ນີ້ຍັງໂສດໝົດເລີຍເດີພີ່ນ້ອງເດີ ນີ້ເດີ ສາວບ້ານ. ຍັງບໍ່ທັນມີແຟນ. ຍັງບໍ່ທັນມີແຟນເນາະ. ແຕ່ມີລູກ. ແຕ່ມີລູກເອົາແລ້ວ ແຮ່ງຊິເວົ້າໄປເລີຍບັດນີ້ເນາະ. ບໍ່ທັນມີແຟນແຕ່ມີລູກ ເວົ້າຢອກຊື່ຕິ. ເວົ້າອີ່ຫຼີບໍ່? ອ້າວ ບໍ່ກ້າ ບໍ່ກ້າວກ່າຍເພິ່ນດອກເນາະ. ສ່ຳນີ້ເຮົາກໍດີໃຈແລ້ວທີ່ນ້ອງນຸ່ງເພິ່ນໃຫ້ສຳພາດເນາະ. ມານີ້ ໂອ້ຍ ເພິ່ນອາລົມດີແທ້ໆເດ້ພີ່ນ້ອງເອີຍ. ມາມື້ໜ້າຈື່ອ້າຍເດີ ຈື່ເດີ ນີ້ເດີ. ອັນນີ້ຊື່ຕຸກ ບ່າວຕຸກ. ບ່າວຕຸກ. ຊື່ບ່າວຕຸກ ບໍ່ແມ່ນບ່າວຕຸດເດ້ ບ່າວຕຸກ ຊື່ຕຸກເນາະ. ດຽວມື້ໜ້າມາຖ່າຍຄລິບລະທັກແດ່ເດີ ຄັນເຫັນລະທັກແດ່ເດີ. ສະບາຍດີອ້າຍ ວ່າຊີ້ ຈື່ນ້ອງຢູ່ບໍ່? ຈື່ນ້ອງ. ເຫັນກັນມື້ນັ້ນເດ້ ວ່າຊີ້ແຫຼະເນາະ. ພີ່ນ້ອງ ຜູ້ຈົບຜູ້ງາມ. ເອົາ ມື້ກີ້ນີ້ຜູ້ຊາຍສອງຄົນມາ ບໍ່ໄດ້ສຳພາດຢູ່ເຈົ້າບໍ່? ຮະ? ບໍ່ໄດ້ມາຖາມບໍ່? ຮະ? ມີແຕ່ຍິ້ມຕະຫຼອດນະພີ່ນ້ອງ. ອ້າວ ຂອບໃຈເດີ ຂອບໃຈຫຼາຍໆ. ຄົນຈົບຄົນງາມ. ໂອ້ ແມ່ເຖົ້ານີ້ກໍເບິ່ງນີ້ເນາະ. ອາອີ ບັນຊວນອາອີ ພຸ້ນ. ໂອ້ ອາອີກໍກະຈຽດເນາະ. ອາອີນີ້ເພິ່ນອາຍພີ່ນ້ອງເອີຍ ເພິ່ນຈອບເບິ່ງບ່າວຕຸກຢອກລູກສາວເພິ່ນ. ນີ້ລູກສາວເພິ່ນສາມຄົນພຸ້ນເດ້ພີ່ນ້ອງເອີຍ. ນີ້ພາກັນນັ່ງຫຼິ້ນແບບພື້ນບ້ານນີ້ແຫຼະ ເຮືອນເພິ່ນ ຫຼັງຈາກທີ່ເພິ່ນກັບມາແຕ່ເສຍຫຍ້າສວນເນາະ ເສຍຫຍ້າສວນ ແລ້ວເພິ່ນກໍພາກັນມານັ່ງຫຼິ້ນເນາະ. ຜູ້ຈົບຜູ້ງາມໆນີ້ແຫຼະ. ອ້າວ ເຮືອນເພິ່ນຈະຍາວໆຂຶ້ນໄປທາງນີ້ພີ່ນ້ອງ ນີ້ ຍາວໆຂຶ້ນໄປທາງດ້ານເທິງພີ້ເລີຍເດ້. ນີ້ ຂຶ້ນໄປຕາມພູ ແຕ່ວ່າພູແທ້ໆນີ້ແມ່ນເພິ່ນບໍ່ໃຫ້ຖາງ ກໍຄືອະນຸລັກຮັກສາໄວ້ເນາະ. ທາງຈະຍາວໆຂຶ້ນໄປຈັ່ງຊີ້ ຈົນຮອດທາງດ້ານເທິງພຸ້ນເລີຍ. ແລະດິນຄືຊິແມ່ນແຕ່ສະໄໝແຕ່ກ່ອນເລີຍ ທີ່ເຂົາເຈົ້າເອົາຂີ້ຫີນມາໃສ່ ແລະເຮັດເປັນທາງຂຶ້ນໄປຈົນຮອດທາງດ້ານເທິງເນາະ. ນີ້ແຫຼະ ໃຜຢູ່ສູງນີ້ກໍຈະໂອເຄຢູ່ພີ່ນ້ອງເນາະ. ດິນ ອັນນີ້ຄືເຮືອນຊານຂອງເພິ່ນ ຢູ່ໃນເຂດຊົນນະບົດ. ຍ່າງ ລັກສະນະຄືຍ່າງຂຶ້ນພູເນາະ ຍ່າງຂຶ້ນພູ. ນີ້ບັນຍາກາດນີ້ພີ່ນ້ອງເອີຍ ເຮົາແນມໄປເຮົາກໍຈະເຫັນທຳມະຊາດທີ່ສວຍງາມນີ້ໃນໝູ່ບ້ານເລີຍພີ່ນ້ອງ. ອັນນີ້ຄືບັນຍາກາດຍາມແລງທີ່ບ່າວຕຸກໄດ້ມີໂອກາດເດີນທາງມາສຶກສາຮຽນຮູ້ວິຖີຊີວິດຂອງຊາວລາວເຜົ່າປາໂກະເນາະ ເປັນຊົນເຜົ່າບຣູປາໂກະ ຢູ່ທາງເມືອງສະໝວຍ ແຂວງສາລະວັນ ເຂດຕິດຕະເຂັບຊາຍແດນລາວຫວຽດນາມ. ເຊິ່ງໝູ່ບ້ານແຫ່ງນີ້ນີ້ມີປະມານ 148 ຫຼັງຄາເຮືອນ ຫຼືວ່າ 140 ປາຍກວ່າຄອບຄົວ ແລະ ມີປະຊາກອນທັງໝົດປະມານ 800 ປາຍກວ່າຄົນ ນັບຖືຜີທ່ານຜູ້ຊົມເນາະ. ໝູ່ບ້ານແຖວນີ້ ການຄ້າຂາຍຂອງເຂົາເຈົ້າຢູ່ໃນເຂດນີ້ກໍຖືວ່າປູກມັນຕົ້ນ ແລ້ວກໍປູກກາເຟ ແລ້ວກໍຢາງໂບງເນາະ ເປັນສິນຄ້າສົ່ງຂາຍອອກຫວຽດນາມ ເພາະວ່າເຂດນີ້ນີ້ ເຂົາເຈົ້າຈະມີຊາຍແດນຕິດຈອດກັບຫວຽດນາມ ການຄ້າຂາຍຫງາຍລ່ອງກໍຖືວ່າສະດວກສະບາຍ ໃນແຕ່ລະມື້ແຕ່ລະວັນຂອງຊາວບ້ານກໍຈະພາກັນເດີນທາງໄປຄ້າໄປຂາຍ ຫຼືວ່າໄປໄຮ່ໄປສວນ ແລ້ວກະປັດໄຈຫຼັກທີ່ເຮັດໃຫ້ເຂົາເຈົ້າມີຢູ່ມີກິນນັ້ນກໍຄືເຂົາເຈົ້າພາກັນເຮັດນາພີ່ນ້ອງເນາະ ພາກັນເຮັດນາຢູ່ໃນເຂດນີ້ ກໍຖືວ່າສ້າງພື້ນຖານໂຄງຮ່າງໃຫ້ເຂົາເຈົ້ານີ້ມີຢູ່ມີກິນ. ລູກບໍ່? ຫຼານບໍ່? ໂອ້ ຄິດວ່າລູກເນາະ. ຈະເອ ສະບາຍດີ. ໄປຫຼິ້ນເນາະ ໄປຫຼິ້ນນຳນ້າສາວແລ້ວເນາະ ແມ່ນບໍ່? ເປັນນ້າສາວແມ່ນບໍ່? ແມ່ນ. ໂອ້ ຫາກໍມາແຕ່ໃສນີ້? ມາແຕ່ອາບນ້ຳ. ອາບນ້ຳ. ໂອ້ ໄປເຮັດອີ່ຫຍັງແດ່ແຕ່ລະມື້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ໂດຍ ເອົາຫຼານນີ້ບໍ່? ໂດຍ. ຊື່ຫຍັງນີ້? ຮະ? ຊື່ຫຍັງເຈົ້າ? ຊື່ຕິມ. ຊື່ຕິມ. ໂດຍ. ໂອ້ ນ້ອງຕິມເນາະ ຍັງຮຽນໜັງສືຢູ່ບໍ່? ຈົບແລ້ວ. ຈົບແລ້ວເນາະ. ຈົບຫ້ອງໃດ? ມ.7. ໂອ້ ຈົບ ມ.7 ແລ້ວໄປຮຽນໃສຕໍ່ບັດນີ້? ບໍ່ຮູ້. ບໍ່ຮູ້ເນາະ. ບໍ່ຮູ້ເທື່ອ. ຫາກໍຈົບປີນີ້ແມ່ນບໍ່? ໂດຍ. ໂອ້ ຜູ້ສາວຫຼາຍເນາະບັດນີ້ເນາະ. ຂອບໃຈເດີ. ຂອບໃຈ. ນີ້ເນາະ ສາວຕິມເນາະ ສາວບ້ານລະຫາງເນາະ. ມີແຕ່ຜູ້ຈົບຜູ້ງາມ ຜູ້ສາວຫຼາຍໆ ໝູ່ບ້ານນີ້ເນາະ. ເອົ້າ ກໍບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ກໍຊິປະມານນີ້ທີ່ບ່າວຕຸກໄດ້ມີໂອກາດເດີນທາງມາສຳພາດຊາວບ້ານຢູ່ໃນເຂດນີ້. ບ່າວຕຸກກໍຊິໄດ້ເດີນທາງກັບແລ້ວ. ພົບກັນໃໝ່ໃນຄລິບໜ້າ EP ໜ້າ. ສຳລັບ EP ນີ້ ບ່າວຕຸກຂໍລາໄປກ່ອນ. ສະບາຍດີ.